ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ໄປຕໍ່ເນາະ. ມື້ເຊົ້ານີ້ແທບຈະບໍ່ໄດ້ເຂົ້າເລື່ອງບົດຮຽນເລີຍແມ່ນບໍ່? ມື້ເຊົ້າຮອດໃສ? ມື້ເຊົ້ານີ້ຮອດເລື່ອງຂອງເນາະ ກໍຈະບໍ່ທ້າວຄວາມແລ້ວເນາະ ເພາະວ່າພວກເຮົາກະຊິເວົ້າເລື່ອງຄຳຖາມຄຳຕອບໝົດເຊົ້າໜຶ່ງ 2 ຊົ່ວໂມງ. ບ່າຍມື້ນີ້ກໍຈະມາເລື່ອງຂອງກຳ. ເອົາຄຳວ່າກຳພ້ອມກັນຈັກສາມຮອບກ່ອນ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ, ອັດຕະໂນ ພະລັງ ກະໂຣຕີຕິ ກຳມັງ, ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ທຳມະຊາດໃດກະທຳຜົນຂອງຕົນໃຫ້ເກີດຂຶ້ນ, ທຳມະຊາດນັ້ນຊື່ວ່າກຳ. ຫຼືອີກຢ່າງໜຶ່ງ ກະລິຍະເຕ ຕັນຕິ ກຳມັງ. ທຳມະຊາດໃດຍ່ອມຖືກກະທຳ, ທຳມະຊາດນັ້ນຊື່ວ່າກຳ. ໂດຍສະພາວະແລ້ວຄືເຈດຕະນາເນາະ. ກຳເປັນຄຳກາງໆ, ຍັງບໍ່ແມ່ນຄວາມດີ, ຍັງບໍ່ແມ່ນຄວາມຊົ່ວ. ເປັນຄວາມດີກໍໄດ້, ເປັນຄວາມຊົ່ວກໍໄດ້. ມື້ເຊົ້ານີ້ກໍແປກໃຈຢູ່ວ່າ ຄົນຖາມວ່າ ເປັນກຳບໍ່ອາຈານ? ນີ້ອາດຕະມາກໍແປກໃຈວ່າ ຮຽນມາຂະໜາດນີ້ຍັງຖາມວ່າ ເປັນກຳບໍ່? ແມ່ນບໍ່ ແມ່ໝອນ? ແມ່ອອກໜິງຈັ່ງຊີ້ ຖາມໄດ້ວ່າ ຖາມວ່າເປັນກຳບໍ່? ທັງໆທີ່ຢ້ຳຕະຫຼອດເລີຍວ່າ ບໍ່ມີເວລາໃດທີ່ຈະບໍ່ເປັນກຳ. ຖາມມາໄດ້ວ່າເປັນກຳ ສະແດງວ່າອາດຕະມາສອນໄປນີ້ຍັງບໍ່ທັນມີປະສິດທິພາບອີ່ຫຍັງພຽງພໍເລີຍ ແມ່ນບໍ່? ແມ່ນບໍ່ແມ່ອອກຜິວພັນ? ເປັນກຳບໍ່ນີ້ ຕອນນີ້ນີ້ນະ? ອ້າວ ຄືເປັນ ບໍ່ໄດ້ເຮັດອີ່ຫຍັງ. ໄປກໍຈະເປັນກຳແບບ ຖ້າມີສະຕິສຳປະຊັນຍະກໍເປັນກຳແບບມີສະຕິສຳປະຊັນຍະ. ບໍ່ມີເວລາໃດທີ່ຈະວ່າງຈາກຄວາມເປັນກຳ ນອກຈາກການຫຼັບສະໜິດເນາະ. ເຮົາກໍເລີຍໄດ້ເວົ້າເລື່ອງຂອງກາຍະກຳ, ວະຈີກຳ ແລະ ມະໂນກຳ, ເວົ້າເລື່ອງຂອງທະວານຂອງມັນ. ທະວານຂອງກຳນີ້ມີຢູ່ສາມ. ມາຕໍ່ເລີຍ, ຄວາມຈິງແລ້ວ ອາທິດທີ່ແລ້ວຮຽນໄປແລ້ວ ກຳສີ່ປະເພດໂດຍກິດເນາະ. ກຳມີສີ່ປະເພດໂດຍກິດ. ຊື່ໆມັນກ່ອນ ເອົາສັກສາມຮອບ. ຊະນົກກຳ, ອຸປະຖຳພະກະກຳ, ອຸປະປີລິກະກຳ, ອຸປະຄາຕະກະກຳ. ຊະນົກກຳ, ອຸປະຖຳພະກະກຳ, ອຸປະປີລິກະກຳ, ອຸປະຄາຕະກະກຳ. ຊະນົກກຳ, ອຸປະຖຳພະກະກຳ, ອຸປະປີລິກະກຳ, ອຸປະຄາຕະກະກຳ. ໜິງ ລອງເວົ້າໃຫ້ອາຈານຟັງ ກຳສີ່ຢ່າງ. ບໍ່ຕ້ອງ ພໍລະ ພໍ ຮູ້ແລ້ວວ່າບໍ່ຜ່ານ ບໍ່ຜ່ານ. ແມ່ໝອນ ເວົ້າດູກຳສີ່ຢ່າງນີ້. ໂອ້ ສາທຸເດ້ ຕ້ອງແບບນີ້ແມ້ ຄົນຮຽນໜັງສືເນາະ. ຮຽນອັນນີ້ຕ້ອງແບບນີ້ ອັນນີ້ອ່ານກໍຍັງຊິບໍ່ຖືກແລ້ວນີ້. ເຈຕະນາຕອນພະວັງເກີດບໍ່ ແມ່ພົມມະນີ? ຮະ? ນີ້ ບໍ່ແມ່ນວ່າບໍ່ມີເຈດຕະນາ, ອາດຕະມາບອກວ່າບໍ່ເປັນກຳ, ບໍ່ເປັນກຳປະເພດນານັກຂະນິກະກຳ, ແຕ່ເປັນສະຫະຊາຕະກຳ, ແຕ່ມັນບໍ່ສົ່ງຜົນ, ເຮົາກໍເລີຍບໍ່ເອີ້ນວ່າກຳ, ເພາະວ່າເຮົາມຸ່ງໝາຍເອົານານັກຂະນິກະ. ແຕ່ຢ່າຝັນເດ້, ຝັນມາຝັນເຫັນຜີຢ້ານແລ່ນ ກໍເປັນໂທສະ, ເຫັນບໍ່? ຝັນເຫັນຜູ້ບ່າວຫຼໍ່ໆ ຕັນຫາເກີດຂຶ້ນກໍເປັນໂລພະ, ບໍ່ພົ້ນ, ບໍ່ພົ້ນ. ກຳສີ່ປະເພດມື້ນີ້ ເຮົາຈະເລີ່ມໃໝ່ເລີຍມື້ນີ້ ໂດຍກິດ. ກິດເປັນຫຍັງ? ກິດ ນີ້ແຫຼະ, ກິດກໍຄືສິ່ງທີ່ຖືກກະທຳ, ສິ່ງທີ່ຄວນກະທຳ, ຄວນຖືກກະທຳ. ຫຼືເຮົາແປວ່າ ໂດຍໜ້າທີ່, ໂດຍໜ້າທີ່ເນາະ. ເອົາ ມາເບິ່ງຊະນົກກຳກ່ອນ. ຊະນົກ, ຊະນົກນີ້ມາຈາກຊະນະນັ້ນແຫຼະ, ແປວ່າການເກີດ. ຊະນະກະກັບຜູ້ເກີດ, ຜູ້ເກີດ. ເອົາມາບວກກັບກຳມະກະ ກຳຜູ້ເຮັດໃຫ້ເກີດ. ຜູ້ເຮັດໃຫ້ເກີດກໍໄດ້, ບໍ່ແມ່ນແຕ່ຜູ້ເກີດນະ, ຜູ້ເຮັດໃຫ້ເກີດ, ຜູ້ເຮັດໃຫ້ເກີດ. ເຂົາເລີຍມັກເວົ້າພະຊະນົກ, ພະຊົນນີ, ເຄີຍໄດ້ຍິນບໍ່? ພະຊະນົກກໍຄືພໍ່ແມ່ນບໍ່? ພໍ່. ເປັນອິດຖີລິງລົງໄປກໍເປັນຜູ້ເຮັດໃຫ້ເກີດ, ຜູ້ຍິງກໍແມ່. ເອົາມາເອີ້ນວ່າພະຊະນົກ, ພະຊົນນະນີ, ເອີ້ນໄປເອີ້ນມາພະຊະນົກຊົນນີ, ພໍ່ແມ່. ຜູ້ເຮັດໃຫ້ເກີດ, ກຳໃດກໍຕາມເຮັດວິບາກຜົນໃຫ້ເກີດຂຶ້ນ, ກຳນັ້ນເອີ້ນວ່າຊະນົກກຳ. ແຕ່ຄວາມຈິງແລ້ວຈະເປັນກຳໃດໆກໍຕາມ ແລ້ວມັນກໍຕ້ອງເຮັດຜົນໃຫ້ເກີດຂຶ້ນ, ບໍ່ກໍບໍ່ເອີ້ນກຳ, ແມ່ນບໍ່? ໜ້າທີ່ຂອງມັນຄືມັນເຮັດວິບາກ ແລະ ກຳມະຊະຮູບໃຫ້ເກີດຂຶ້ນ. ເໝືອນວ່າບໍ່ທັນມີເຮັດໃຫ້ມີເລີຍ, ແຕ່ຫາກມີຂຶ້ນມາແລ້ວ ຖາມສະໜັບສະໜູນ, ເຖິງຈະເອີ້ນວ່າເຮັດຜົນໃຫ້ເກີດຂຶ້ນກໍຕາມ, ແຕ່ບໍ່ແມ່ນຄັ້ງແລກ, ກໍເລີຍເອີ້ນວ່າກຳປະເພດອື່ນໄປ. ແຕ່ກຳປະເພດໃດກໍຕາມ ເຮັດໃຫ້ເກີດຂຶ້ນຄັ້ງແລກນີ້ແຫຼະ, ກຳນັ້ນວ່າຊະນົກກຳ. ຢ່າງເຊັ່ນ ພວກເຮົານີ້ມາເກີດເປັນມະນຸດ ກໍຕ້ອງມະຫາກຸສົນ, ມະຫາກຸສົນສົ່ງຜົນໃຫ້ເປັນມະຫາວິບາກ. ຄວາມຈິງແລ້ວ ເຮົາເກີດຍ້ອນກຸສົນ ຫຼື ເກີດຍ້ອນວິບາກ? ວິບາກນີ້ແຫຼະເປັນຕົວເຮັດພາເຮົາເກີດ, ແຕ່ວ່າວິບາກນັ້ນເປັນຜົນຂອງກຸສົນອີກເທື່ອໜຶ່ງເນາະ. ມະຫາວິບາກຍານສຳປະຍຸດ, ສົມມຸດວ່າພວກເຮົາເກີດມາພ້ອມດ້ວຍປັນຍາ, ມະຫາວິບາກລະເຮັດໜ້າທີ່ເກີດ, ເຮັດໃຫ້ເຮົາເປັນມະນຸດຂຶ້ນມາ, ແຕ່ວ່າມັນເປັນຜົນຂອງມະຫາກຸສົນຍານສຳປະຍຸດນັ້ນ. ໄອ້ປະຕິສົນທິຕົວນີ້ກໍເລີຍ ປະຕິສົນທິທີ່ເປັນມະຫາວິບາກຍານສຳປະຍຸດເປັນຕົ້ນນີ້ນະ, ກໍເລີຍໄດ້ຊື່ວ່າເປັນຜົນຂອງມະຫາກຸສົນ. ກຸສົນນີ້ໄດ້ເອີ້ນວ່າຊະນົກກຳ, ເພາະມັນເຮັດວິບາກຕົວນີ້. ແລ້ວບໍ່ແມ່ນແຕ່ວິບາກໃດ, ຫະທະຍະວັດຖຸເກີດຂຶ້ນມາຄັ້ງແລກແມ່ນບໍ່? ແມ້ແຕ່ຢ່າງອື່ນ, ຮູບອື່ນທີ່ກຳມະຊະຮູບກັບກຸສົນນີ້ແຫຼະເຮັດໃຫ້ເກີດຂຶ້ນ. ແຕ່ວ່າໃຫ້ເກີດຂຶ້ນແລ້ວເກີດຕໍ່ໆມາອີກນີ້ນະ, ເພິ່ນເອີ້ນການເກີດຕໍ່ໆມາອີກນີ້ວ່າ ອຸປະຖຳພົກເດ້, ອຸປະປີລິກະແດ່ເປັນຕົ້ນໄປ. ບໍ່ເອີ້ນວ່າຊະນົກແລ້ວບັດນີ້ເນາະ. ແບບນີ້ເອີ້ນວ່າຊະນົກກຳ, ກຳເຮັດໃຫ້ເກີດໂດຍຕົງເລີຍ, ກໍຄືເຮັດໃຫ້ເກີດຂຶ້ນມາ ເປັນນີ້ເປັນນັ້ນຂຶ້ນມາໂດຍຕົງເນາະ. ແຕ່ບໍ່ໄດ້ໝາຍຄວາມວ່າຢ່າງອື່ນບໍ່ແມ່ນ, ແມ້ແຕ່ເຮັດໃຫ້ເຮົາມາເຫັນຮູບກໍເອີ້ນວ່າຊະນົກກ່ອນ, ເພາະເຮັດໃຫ້ເກີດຂຶ້ນມາຄັ້ງແລກ. ແລະ ຫາກມີກຸສົນຢ່າງອື່ນມາຕາມສະໜັບສະໜູນໃຫ້ເຫັນດົນໆ ໃຫ້ໄດ້ຟັງດົນໆ ມາສະໜັບສະໜູນນີ້ນະ ເຖິງຈະເຮັດວິບາກວິນຍານດວງໃໝ່ໃຫ້ເກີດມາຮັບຮູ້ຕໍ່ໆໄປກໍຕາມ ແຕ່ບໍ່ເອີ້ນວ່າຊະນົກເທື່ອ ເພາະວ່າບໍ່ແມ່ນຄັ້ງແລກທີ່ເຮົາໄປເຫັນນັ້ນ ເອີ້ນໂວຫານອື່ນ ທັນບໍ່? ທັນເນາະ. ເປັນກຳທີ່ຊະນະຢ່າງສູ່ຄົນກ່ອນ ໃຊ້ໄດ້ບໍ່? ກະຖ້າຫາກເວົ້າຕາມຮູບການນັ້ນເວົ້າໄດ້ບໍ່? ກໍຕ້ອງບອກວ່າເວົ້າກໍບໍ່ໄດ້ຜິດອີ່ຫຍັງ ແຕ່ຄວາມໝາຍຂອງສັບມັນບໍ່ແມ່ນ. ຄວາມໝາຍຂອງສັບນະ ມັນໄປແປວ່າຊະນະບໍ່ໄດ້ ແປວ່າເຮັດໃຫ້ເກີດ ເຮັດໃຫ້ເກີດ ກຳທີ່ເຮັດໃຫ້ເກີດ ທັນເນາະ? ທັນບໍ່ໜິງ? ທັນເນາະ? ຊະນົກກຳແປວ່າຫຍັງນີ້? ເຫັນບໍ່? ເອື້ອຍເຈົ້າ ບໍ່ທຳມະດາເດ້. ຊະນົກກຳຄືກຳທີ່ເຮັດໃຫ້ເກີດ. ແມ່ອອກຜິວພັນ ຊະນົກກຳຄືຫຍັງ? ເປັນກຸສົນ. ກຳທີ່ເຮັດໃຫ້ເກີດຂຶ້ນຄັ້ງແລກນັ້ນແຫຼະ. ບໍ່ແມ່ນແຕ່ໃຫ້ເກີດເປັນມະນຸດ ໃຫ້ເກີດເປັນເທວະດາເທົ່ານັ້ນ ບໍ່ແມ່ນເດ້. ກຳທີ່ເຮັດໃຫ້ເກີດຂຶ້ນ ເກີດວິບາກ ແລະ ກຳມະຮູບເກີດຂຶ້ນຄັ້ງແລກນັ້ນ ເອີ້ນວ່າຊະນົກກຳເນາະ. ເອົາ ຕໍ່ໄປບາດນີ້ ອຸປະຖຳພະກະກຳ ແປວ່າກຳທີ່ເຂົ້າໄປອຸປະຖຳ. ອຸປະຖຳແປວ່າຫຍັງ? ອຸປະຖຳໂດຍບໍລິສັດນ້ຳຫວານລາວ. ແປວ່າຫຍັງອຸປະຖຳ? ສະໜັບສະໜູນ. ໂຈນນີ້ໄປສະໜັບສະໜູນຕຳຫຼວດບໍ່? ຕຳຫຼວດໄປສະໜັບສະໜູນໂຈນບໍ່? ແມ່ນແທ້ຫວາ? ອາດຕະມາວ່າຕຳຫຼວດອັນໃດຜູ້ສະໜັບສະໜູນໂຈນຢູ່ດຽວນີ້ນະ. ແຕ່ວ່າເຂົາເວົ້າຕາມເນື້ອຜ້ານັ້ນນີ້ເນາະ. ຄວາມຈິງແລ້ວນີ້ນະ ບຸນປຽບສະເໝືອນກັບຕຳຫຼວດຊະ ແມ່ນບໍ່? ບາບປຽບສະເໝືອນກັບໂຈນ. ຕຳຫຼວດກໍຕ້ອງສະໜັບສະໜູນຕຳຫຼວດ, ໂຈນກໍຕ້ອງສະໜັບສະໜູນໂຈນ ແມ່ນບໍ່? ຄືກັນເລີຍ. ໃຫ້ອຸປະຖຳພາກະກຳນີ້ຕ້ອງຝ່າຍດຽວກັນໄປສະໜັບສະໜູນກັນ. ບາງໂວຫານເພິ່ນບອກວ່າ ບໍ່ແມ່ນສະໜັບສະໜູນກຳເດ້, ສະໜັບສະໜູນວິບາກ, ເພິ່ນບອກຈັ່ງຊີ້ກໍມີເນາະ. ສົມມຸດວ່າພວກເຮົາບຸນກຳລັງສົ່ງຜົນ, ສົມມຸດມັງກອນຊະ ໃຫ້ໄດ້ໄປເຫັນຮູບງາມໆ ໄດ້ເຫັນຮູບ ເນື່ອງຈາກວ່າບຸນກຳລັງສົ່ງຜົນ. ໄອ້ຕົວບຸນປະເພດອຸປະຖຳມັນເຂົ້າໄປສະໜັບສະໜູນບາດນີ້ ໃຫ້ເຈົ້າເຫັນດົນໆເດີ, ບໍ່ໃຫ້ເຈົ້າເຫັນບຶດດຽວແລ້ວເຊົາ. ໄອ້ການຕາມເຂົ້າໄປສະໜັບສະໜູນນີ້ເປັນໜ້າທີ່ຂອງອຸປະຖຳພະກະກຳ. ຕອນເຈົ້າໄປເຫັນຄັ້ງແລກນີ້ນະ ເປັນກິດຂອງຊະນົກກຳ. ແຕ່ເຫັນປຶບນີ້ ຂ້ອຍບໍ່ຍອມໃຫ້ເຈົ້າເຫັນບຶດດຽວ. ຂ້ອຍກໍເລັ່ງໃຫ້ເຈົ້າເຫັນດຸໆ ເຫັນດຸໆ ເຫັນດຸໆ ເຫັນເລື້ອຍໆ ເຫັນເລື້ອຍໆ ເຫັນດົນໆ. ອັນນີ້ເອີ້ນວ່າອຸປະຖຳ. ຕົງກັນຂ້າມບາດນີ້ ບາບມີໂອກາດສົ່ງຜົນໃຫ້ໄປເຫັນສິ່ງທີ່ບໍ່ດີ. ຊະນົກກຳຝ່າຍດຽວກັນກໍມາເລີຍບາດນີ້. ຂໍອະໄພ, ຊະນົກກຳເຮັດໃຫ້ບໍ່ເຫັນ, ອຸປະຖຳພະກະກຳກໍມາເລີຍ. ເອົາ ເຫັນດົນໆ ເຫັນດົນໆ ເຫັນດົນໆ. ແບບນີ້ເອີ້ນວ່າອຸປະຖຳ. ແມ້ແຕ່ທາງຫູຄືກັນເນາະ, ແທນທີ່ຊິຖືກດ່າບຶດດຽວ, ໄອ້ຊະນົກກຳມັນສົ່ງຜົນໃຫ້ຖືກດ່ານີ້ນະ, ອຸປະຖຳຟາດມາເລີຍບາດນີ້, ນຳເລີຍ ນຳເລີຍ, ເຕັມທີ່ເລີຍ. ຍັງບໍ່ເຄົາເດ້ນະ, ໜີແລ້ວນະ, ມັນບໍ່ໄດ້ຍິນແລ້ວ ຍັງໂຄ້ງເຂົ້າໄປຫາອີກຢູ່, ຢາກໃຫ້ໝູ່ດ່າອີກຫັ້ນນະ, ບາງເທື່ອກໍໄດ້. ເປັນບໍ່ ມີບໍ່ຄົນແບບນີ້? ມີຢູ່ເດ້ ອາດຕະມາວ່າ. ໂອ້ ແມ່ນຫຍັງຄືປຶກຄືໜາແທ້ ເຂົາດ່າແລ້ວກໍໜີລະບໍ ແມ່ນບໍ່? ອັນນີ້ກໍຍັງວົນເຂົ້າໄປໃຫ້ເຂົາຮ້າຍເຂົາດ່າຢູ່ຄືເກົ່າ. ນີ້ ແບບນີ້ເອີ້ນວ່າອຸປະຖຳ ອຸປະຖຳພະກະກຳ. ທາງດັງຄືກັນ ທາງດັງຄືກັນ. ມື້ໜຶ່ງເນາະ ຢູ່ວັດຫັ້ນແຫຼະ ມີຕົວໜູຕາຍ ຕົວໜູຕາຍ ຕົວໜູຕາຍຢູ່ເທິງອັນເພດານ. ແມວອັນໄປກິນ ກິນແລ້ວມັນເອົາໄປຖິ້ມຫັ້ນນະ ເໝັນຮ້ອງ. ໂອ້ຍ ແມ່ນອີ່ຫຍັງຕາຍ ໄປສ່ອງດູ. ພວກພະເພິ່ນກໍຟ້າວແບບເອົາດັງໄປສູດເບິ່ງນະ ມັນຢູ່ບ່ອນໃດກິນນີ້ ເພິ່ນວ່າ. ເຫັນບໍ່ ເວລາກຳຊົ່ວມັນໄດ້ໂອກາດສົ່ງຜົນ ມັນຕາມໄປໄດ້ເດ້. ແທນທີ່ຈະໄດ້ກິນແລ້ວເຊົາກວ່ານີ້ບໍ່ ເອົາດັງໄປສູດເອົາ ສູດເອົາ ມັນຢູ່ນີ້ອາຈານ ມັນຢູ່ນີ້ ເພິ່ນວ່າ. ຂ້ານ້ອຍດົມເບິ່ງແລ້ວ ເພິ່ນວ່າ. ນີ້ອຸປະຖຳ ອຸປະຖຳພະກະກຳເນາະ. ໄອ້ຜູ້ທີ່ເຂົາເຫັນປຶບເຂົາລະໜີ ມັນບໍ່ໄດ້ກຳລັງອຸປະຖຳ. ແຕ່ຜູ້ເອົາດັງໄປສູດເອົາ ສູດເອົາຕື່ມ ໄດ້ກຳລັງອຸປະຖຳ. ແຕ່ວ່າເຂົາກໍໄປເອົາອອກຫັ້ນນະ ເຫັນແລ້ວເຂົາໄປງັດແປ້ນຂຶ້ນ ເຂົາກໍໄດ້ ມັນເອົາລົງໄປໃຕ້ອັນແປ້ນຢູ່ເທິງເພດານນັ້ນນະ. ເໝັນຕັ້ງມາຫຼາຍມື້. ນີ້ເອີ້ນວ່າອຸປະຖຳ. ກົງກັນຂ້າມນີ້ລະ ໄດ້ກິນຫອມໆເນາະ. ກຳມັນກໍສົ່ງຜົນໃຫ້ໄດ້ກິນດົນໆເດີ ໃຫ້ກິນດົນໆ. ແທນທີ່ສີດນ້ຳຫອມປຶບ ກິ່ນມັນຈະອາຍໄປ ບໍ່ແມ່ນ ສີດມາຖືກເສື້ອນີ້ບາດນີ້ ມັນກໍໄດ້ຫອມຕິດເສື້ອນີ້ດົນໆ ໃຫ້ເຈົ້າຫອມໆໄປເລື້ອຍໆ. ອັນນີ້ກໍເອີ້ນວ່າອຸປະຖຳ ກຳອື່ນມາອຸປະຖຳໃຫ້ມັນຢູ່ນຳເຈົ້າດົນໆ ໃຫ້ກິ່ນຫອມ ອັນນີ້ເປັນຕົ້ນເນາະ. ທາງລີ້ນເດ້ຄືກັນ ທາງກາຍກໍຄືກັນ. ບາງເທື່ອບາດແຜເຮົາເປັນມາ ເປັນຜົນຂອງຫຍັງນີ້? ກາຍວິນຍານອັນເປັນອະກຸສົນວິບາກ ເປັນຜົນຂອງບາບແມ່ນບໍ່? ບາດເຈັບຍັງບໍ່ພໍ ມັນເອົາອັນອື່ນມາຕາມສະໜັບສະໜູນບາດນີ້ ກຳອື່ນຫັ້ນ ທີ່ຈະເຮັດໃຫ້ເຈັບໃຫ້ປວດ ໃຫ້ເຈັບດົນຂຶ້ນ ດົນຂຶ້ນ ດົນຂຶ້ນ. ປົກກະຕິໝູ່ເຈັບບໍ່ດົນນະ ເປັນບາດເປັນແຜກໍໄດ້ ບາດຕົວເອງເຈັບດົນເອົາແທ້ວ່າ. ໂອ້ ກະອະກຸສົນມັນໄດ້ໂອກາດ ມັນກໍຫຼິ້ນງານເຈົ້າໄປເລື້ອຍໆແບບນີ້. ນີ້ເອີ້ນວ່າ ອຸປະຖຳພະກະກຳ ກຳຜູ້ເຂົ້າໄປສະໜັບສະໜູນ ຕາມສະໜັບສະໜູນ. ທັນບໍ່ແມ່ຜິວພັນ? ທັນເນາະ ແມ່ໝອນ? ແມ່ນຫຍັງອຸປະຖຳດຽວນີ້? ຮະ? ກຳອີ່ຫຍັງນະ? ຕອນນີ້ນີ້ເຮົາໄດ້ຍິນສຽງອີ່ຫຍັງ? ສຽງແອ. ໂອ້ຍ ສົມມຸດອະກຸສົນວິບາກ ໄດ້ຍິນສຽງແອ. ຖ້າໄດ້ຍິນສຽງທຳມະ ກຸສົນວິບາກ. ຖ້າໄປຍິນສຽງແອແລ້ວແມ່ນແລ້ວ ອະກຸສົນວິບາກ. ມັນຈະຢູ່ໃກ້ໆກັນຊະເນາະ ເຫັນບໍ່? ບໍ່ງ່າຍເດ້ນີ້ກໍໄດ້. ບາງຄົນໄດ້ຍິນແປັບດຽວໄປແລ້ວ. ທັງໆທີ່ທຳມະຄຳສອນບາງເທື່ອກໍໄດ້ຍິນຍາກ ຍາກເນາະ. ໄດ້ຍິນເກີດຄວາມບໍ່ພໍໃຈ ຖ້າມີກຳອື່ນມາ ບາງເທື່ອກໍມີແນວໃຫ້ໄດ້ຟັງບຶດດຽວ. ແຕ່ບາງຄົນບໍ່ແມ່ນ ບໍ່ຢາກຟັງຈັກດີ້ ແຕ່ໝູ່ດຶງເອົາໄວ້ ທ່ຽວຢູ່ນຳເຮົາກ່ອນ. ກໍໄດ້ຟັງດົນໆ ຟັງເພິ່ນເທດ ແຕ່ບໍ່ມັກຈັກດີ້ດອກ ບໍ່ພໍໃຈພ້ອມທີ່ເທດນີ້ນະ ແຕ່ມັນໄດ້ຍິນດົນໆ. ອັນນີ້ກໍເອີ້ນວ່າອຸປະຖຳພະກະກຳ ສະໜັບສະໜູນຝ່າຍກຸສົນ. ເຈົ້າບໍ່ມັກກະຢ່າ ແຕ່ນີ້ມັນເປັນຜົນຂອງກຸສົນ ເຈົ້າໃສ່ໃຈບໍ່ດີເອງຊີ້ນະ. ແຕ່ນັ້ນຄືເຈົ້າກຳລັງສະເຫວີຍວິບາກຜົນຂອງກຸສົນທີ່ເຈົ້າເຮັດ ແຕ່ເຈົ້າດັນບໍ່ມັກ ໂທສະມັນເກີດ. ແຕ່ບໍ່ໄດ້ໝາຍຄວາມວ່າເປັນຜົນຂອງບາບເດ້ ມັນເປັນຜົນຂອງບຸນເດ້ ສິ່ງທີ່ເຮົາໄດ້ຍິນນັ້ນນະ. ຟັງທັນບໍ່ນີ້? ຈົບແລ້ວ ອຸປະຖຳກະກຳ. ແມ່ແປມ ທັນບໍ່ນີ້ ອຸປະຖຳ? ເຄີຍອຸປະຖຳຜູ້ໃດບໍ່? ລູກບໍ່? ອຸປະຖຳລູກ ອຸປະຖຳລູກ ສະໜັບສະໜູນລູກຫັ້ນນະ ເຫັນບໍ່? ຕໍ່ໄປບາດນີ້ ໃຫ້ໜິງອ່ານໃຫ້ອາຈານຟັງແດ່. ໜິງອ່ານວ່າໃດໜິງ? ນີ້ ເອີຍ ເຈົ້າບໍ່ທຳມະດາເດ້ ອ່ານກໍຍັງບໍ່ຖືກນະ ບໍ່ທຳມະດາ. ຖືກບາດນີ້ ເຫັນບໍ່? ນີ້ຄັນຕັ້ງໃຈແລ້ວຖືກໂລດ ເຫັນບໍ່? ປະປີລິກະກຳ ອຸປະປີລິກະກຳ ແປວ່າກຳເຂົ້າໄປບຽດບຽນ. ຄຳວ່າບຽດບຽນນີ້ຕ້ອງຄົນລະຝັກ ຄົນລະຝ່າຍກັນ ຈັ່ງບຽດບຽນກັນ. ກຸສົນບຽດບຽນອະກຸສົນ, ອະກຸສົນບຽດບຽນກຸສົນ ເອີ້ນວ່າອຸປະປີລິກະກຳເນາະ. ຢ່າງເຊັ່ນວ່າມັນສົ່ງຜົນໃຫ້ເຮົາ, ສົມມຸດກຸສົນກຳລັງສົ່ງຜົນໃຫ້ໄດ້ເຫັນພາບດີໆ, ອະກຸສົນບໍ່ຍອມໃຫ້ເຈົ້າໄດ້ເຫັນດົນ, ມັນກໍພະຍາຍາມມາບຽດບຽນເຈົ້ານີ້ນະ ໃຫ້ເຈົ້າໄດ້ເຫັນໜ້ອຍທີ່ສຸດ, ເຖິງເຈົ້າຈະເຫັນດີແລ້ວກໍຕາມ. ນີ້ເອີ້ນວ່າກຸສົນບຽດບຽນ, ຂໍອະໄພ, ອະກຸສົນບຽດບຽນກຸສົນ. ເອີ ອາຈານມາ, ອາຈານຮູ້ສຶກໜາວ, ພວກແມ່ບໍ່ໜາວຫວາ? ໜາວຢູ່ຫວາ? ເອີຍ ໜາວ, ພວກເຮົາກໍເລີຍປ່ອຍໃຫ້ກຸສົນລົງບົນຫິ້ງໄປຊັ້ນເນາະ, ໃຫ້ມັນມາອຸປະຖຳໃຫ້ໄດ້ໜາວດົນ ທໍລະມານດົນປານນັ້ນ. ຄັກບໍ່ບາດນີ້? ສຽງດັງກໍບໍ່ໄດ້ຍິນເນາະ ແມ່ອອກຜິວພັນເນາະ ແມ່ນຫວາ? ຕົງກັນຂ້າມນີ້ລະ ກຸສົນໄປບຽດບຽນອະກຸສົນ, ກຸສົນໄປບຽດບຽນອະກຸສົນ ກໍຄືເຈົ້າໄດ້ເຫັນສິ່ງທີ່ບໍ່ດີ, ໄດ້ຟັງສຽງບໍ່ມ່ວນ, ໄດ້ດົມກິ່ນບໍ່ຫອມກໍຈິງ, ມັນມີເຫດໃຫ້ເຈົ້ານີ້ຕ້ອງໄດ້ເຫັນຮູບບໍ່ດີນັ້ນແປັບດຽວ, ໄດ້ຍິນສຽງບໍ່ມ່ວນແປັບດຽວ, ໄດ້ກິ່ນເໝັນໆ, ໄດ້ລົດຊາດບໍ່ດີ, ໄດ້ເຈັບປວດທໍລະມານແປັບດຽວ. ນີ້ເອີ້ນວ່າກຳດີໄປບຽດບຽນກຳບໍ່ດີ. ເພາະສະນັ້ນພວກເຮົາຈຶ່ງບໍ່ມີໂອກາດທີ່ຈະໄປລົບລ້າງກຳພວກນີ້ໄດ້, ແຕ່ວ່າເຮົາມີໜ້າທີ່ສ້າງກຳອື່ນເພື່ອໄປບຽດບຽນກຳນັ້ນໃຫ້ໄດ້ສົ່ງຜົນໜ້ອຍທີ່ສຸດ. ມີຄົນມາຖາມອາຈານ, ອາຈານ ວ່າຊັ້ນ, ຂ້ານ້ອຍລະທຸກໆ ເປັນຫຍັງນໍຄືວ່າທຸກປານນັ້ນ? ຂ້ານ້ອຍເຄີຍເອົາລູກອອກ, ເຄີຍທຳແທ້ງ. ຂ້ານ້ອຍຊິໄປລ້າງກຳນັ້ນແບບໃດ? ຂ້ານ້ອຍໄປຫາຄູບາອາຈານແຕ່ລະອົງກໍບອກວ່າໃຫ້ເອົາເຄື່ອງນຸ່ງເດັກນ້ອຍມາບັງສະກົງສະກຸນຫາໄດ້ ຈັ່ງຊິພົ້ນຈາກກຳໄດ້, ກຳຈັ່ງຊິໝົດໄດ້. ຂ້ານ້ອຍກໍເຮັດທຸກຢ່າງ ແຕ່ກໍຍັງທຸກຢູ່ ເພິ່ນວ່າ. ກໍເລີຍເວົ້າຕາມຄວາມເປັນຈິງໃຫ້ຟັງວ່າ ແມ່ອອກເອີຍ, ການທີ່ບຸກຄົນນີ້ນະ ຈະເອົາກຳໜຶ່ງໄປລົບລ້າງກຳໜຶ່ງເປັນໄປບໍ່ໄດ້. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້ເດີ, ກໍເລີຍບອກໃຫ້ຟັງ. ຕັດໄວ້ກັບມານົບຜູ້ໜຶ່ງເນາະ. ແມ້ແຕ່ໃນພະສູດອື່ນໆ ພະອົງກໍເວົ້າໄວ້ ກຳມັດສະກຸມຫິ ພວກເຮົາສວດມາແລ້ວແມ່ນບໍ່? ທາຍາໂທ ກຳມະໂຍນິ ກຳມະພັນທຸ ກຳມະປະຕິສະລະໂນ ຍັງກຳມັງກະລິດສາມິ ກັນລະຍານັງວາ ປາປະກັງວາ ຕັດສະທາຍາໂທ ພະວິດສາມິ. ເຮົາມີກຳເປັນຂອງຂອງຕົນ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ເຮົາຈະກະທຳກຳອັນໃດໄວ້ກໍຕາມ, ກັນລະຍານັງ ເປັນກຳດີ, ປາປະກັງວາ ຫຼືວ່າເປັນກຳຊົ່ວກໍຕາມ, ຕັດສະທາຍາໂທ ພະວິດສາມິ, ເຮົາຈະເປັນຜູ້ສະເຫວີຍວິບາກຜົນຂອງກຳນັ້ນ. ບໍ່ມີການຕັດ, ບໍ່ມີການລ້າງອີ່ຫຍັງໂດຍປະການທັງປວງເລີຍ. ກຳດີກໍຕາມ, ກຳຊົ່ວກໍຕາມ ທີ່ເຈົ້າເຮັດໄປແລ້ວ ມັນຕ້ອງສົ່ງຜົນແນ່ນອນ. ມັນຈະສົ່ງຜົນໜັກໆບາດດຽວບໍ່? ຫຼືມັນຈະຄ່ອຍໆ ທະຍອຍໆ ທະຍອຍສົ່ງຜົນ? ຫຼືວ່າອັນອື່ນຈະໄດ້ໂອກາດສົ່ງຜົນຫຼາຍ ໃຫ້ມັນຢູ່ນີ້ກ່ອນ ບໍ່ທັນໄດ້ສົ່ງຜົນຊື່ໆ. ແບບນີ້ໄດ໋ ເຮົາຕ້ອງໄດ້ເຂົ້າໃຈແບບນີ້ໄດ໋ ບໍ່ລະບໍ່ໄດ້. ເຄີຍມີພະສຳມາສຳພຸດທະເຈົ້າ ເຫັນບໍ່? ມີຜູ້ໄປຖາມເພິ່ນຫັ້ນນະ ໃນໂລນະກະສູດ ໂລນະກະສູດ. ເປັນຫຍັງຄືວ່າເຮັດຕິ່ງໆໄປນັ້ນ? ໃນໂລນະກະສູດນະ ອັງຄຸດຕະລະນິກາຍ ຕິກະນິບາດ ວ່າດ້ວຍເລື່ອງຂອງຜົນຂອງກຳ ເຫັນບໍ່? ພິກຂຸທັງຫຼາຍ, ຜູ້ໃດກ່າວວ່າຄົນເຮັດກຳຢ່າງໃດຍ່ອມສະເຫວີຍ ດັ່ງນັ້ນຢ່າງນັ້ນດັ່ງນີ້. ເມື່ອເປັນແບບນັ້ນ ການຢູ່ປະພຶດພົມມະຈັນກໍມີບໍ່ໄດ້. ຊ່ອງທາງທີ່ຈະໃຫ້ເຖິງທີ່ສຸດທຸກໂດຍຊອບກໍມີບໍ່ໄດ້ ຄັນເຈົ້າເຂົ້າໃຈວ່າເຮັດກຳໃດແລ້ວໄດ້ສະເຫວີຍແບບນັ້ນຫັ້ນນະ. ມັນຈະມີບໍ່ໄດ້ອັນຊ່ອງທາງພົ້ນຈາກທຸກນີ້ນະ. ສ່ວນຜູ້ໃດກ່າວວ່າຄົນເຮັດກຳອັນໃດຈະໄດ້ຜົນແບບໃດ ຂໍອະໄພ ຄົນເຮັດກຳແບບທີ່ຈະສົ່ງຜົນແບບໃດ ຍ່ອມສະເຫວີຍຜົນຂອງກຳນັ້ນແບບນັ້ນ. ເມື່ອເປັນເຊັ່ນນີ້ ການຢູ່ປະພຶດພົມມະຈັນກໍມີໄດ້, ຊ່ອງທາງທີ່ຈະກະທຳທີ່ສຸດທຸກໂດຍຊອບກໍມີໄດ້ຄືກັນ. ຄັນເຈົ້າບອກວ່າເຮັດກຳໃດສະເຫວີຍກຳນັ້ນນີ້ ບໍ່ແມ່ນໃດ. ບໍ່ແມ່ນວ່າເຈົ້າຂ້າ ເຈົ້າຕ້ອງຖືກຂ້າ ກໍຍັງບໍ່ແມ່ນໃດ. ແຕ່ວ່າເຈົ້າຂ້ານີ້ນະ ຜົນຂອງມັນກໍຄືເຮັດໃຫ້ເຈົ້າອາຍຸສັ້ນ. ອຸບາຍໃດກໍຕາມທີ່ຈະອາຍຸສັ້ນ ມັນຈະເຮັດແບບນັ້ນ, ບໍ່ແມ່ນເຈົ້າຈຳເປັນຕ້ອງຖືກຂ້າ ໄອ້ແບບນີ້ເປັນຕົ້ນເນາະ. ຄືກັນເລີຍ ຝ່າຍກຸສົນກໍຄືກັນ. ເຈົ້າເຮັດກຳທີ່ຈະສົ່ງຜົນໂດຍປະການໃດ ເຈົ້າຈະໄດ້ຮັບຜົນຂອງມັນໂດຍປະການນັ້ນ. ເຮັດແບບໃດລະທີ່ສົ່ງຜົນແບບນັ້ນ? ບໍ່ແມ່ນ. ພະພຸດທະເຈົ້າກໍໄດ້ຕັດຕໍ່ໄປວ່າ ພິກຂຸທັງຫຼາຍ, ບາບກຳແມ້ມີປະມານນ້ອຍທີ່ບຸກຄົນບາງຄົນເຮັດແລ້ວ, ບາບກຳນັ້ນຍ່ອມນຳໄປສູ່ນະລົກໄດ້. ບາບກຳມີປະມານເລັກນ້ອຍແບບດຽວກັນ, ລາງຄົນເຮັດແລ້ວ, ກຳນັ້ນໃຫ້ຜົນເປັນທິດຖະກຳ, ໃຫ້ຜົນໃນປັດຈຸບັນ, ບໍ່ປາກົດໃນການຕໍ່ໄປກໍມີ. ເພິ່ນບອກວ່າຈັ່ງໃດນີ້? ມີປະມານນ້ອຍທີ່ບຸກຄົນເຮັດແລ້ວ, ບາບກຳນັ້ນຍ່ອມນຳໄປນະລົກໄດ້. ເລັກນ້ອຍກໍໄປນະລົກໄດ້ເດ້ ເພິ່ນວ່າ. ບາບກຳເລັກນ້ອຍນັ້ນແຫຼະ ບາງຄົນເຮັດແລ້ວ ມັນສົ່ງຜົນແຕ່ໃນຊາດນີ້, ບໍ່ສົ່ງຜົນໃນພົບຕໍ່ໄປເລີຍກໍມີ. ເອົາພະອະລະຫັນສົມມຸດເນາະ, ເຮັດແລ້ວສົ່ງຜົນບໍ່? ມັນກໍຕ້ອງສົ່ງຜົນກຳອະ. ແຕ່ວ່າບັນລຸອະລະຫັນແລ້ວ ມັນຈະເອົາຊາດໜ້າມາໄດ້ຈັ່ງໃດແມ່ນບໍ່? ມັນກໍບໍ່ມີການສະເຫວີຍແຫຼະ, ຢ່າງຫຼາຍກໍຊາດນັ້ນແຫຼະ. ບາບກຳເລັກນ້ອຍນັ້ນແຫຼະ, ຊະນິດແບບໃດລະ ບາບກຳນັ້ນຈຶ່ງນຳໄປສູ່ນະລົກໄດ້? ບາງຄົນໃນໂລກນີ້ເປັນຜູ້ມີກາຍບໍ່ໄດ້ອົບຮົມ, ມີສິນບໍ່ໄດ້ອົບຮົມ, ມີຈິດບໍ່ໄດ້ອົບຮົມ, ມີປັນຍາບໍ່ໄດ້ອົບຮົມ, ມີຄຸນຄວາມດີນ້ອຍ, ເປັນອັບປາຕຸມະ, ມີໃຈຄັບແຄບຫຍາບຄາຍຂັ້ນຕ່ຳ, ເປັນອັບປະທຸກຂະວິຫາຣີ. ບາບກຳແມ້ປະມານນ້ອຍນັ້ນ ບຸກຄົນຊະນິດນີ້ເຮັດແລ້ວ ບາບກຳນັ້ນຍ່ອມນຳໄປນະລົກໄດ້. ເຮັດກຳນ້ອຍໆເດ້, ໃຈບໍ່ໄດ້ອົບຮົມ, ສິນບໍ່ມີ, ປັນຍາບໍ່ມີ, ຕອນໃກ້ຕາຍມາຫຼິ້ນງານຊະ. ໃນກຳນັ້ນແຫຼະ ເລັກນ້ອຍນັ້ນແຫຼະ, ເຮັດໄວ້ເລັກນ້ອຍໄດ້ກຳຊົ່ວນະ, ແຕ່ວ່າມາປາກົດຕອນໃກ້ຕາຍ. ໄປນະລົກບໍ່ບາດນີ້? ໄປນະລົກໄດ້, ໄປນະລົກໄດ້. ບາບກຳແມ້ເລັກນ້ອຍແບບດຽວກັນນັ້ນ ບາງຄົນບາງຊະນິດ, ຂໍອະໄພ, ກຳມີປະມານເລັກນ້ອຍແບບດຽວກັນ, ບຸກຄົນຊະນິດໃດລະ? ຄືບຸກຄົນປະເພດໃດ? ເຮັດແລ້ວກຳນັ້ນໃຫ້ຜົນໃນທິດຖະເວທະນີຍະກຳ, ບໍ່ໃຫ້ຜົນໃນການຕໍ່ໄປເລີຍ. ບຸກຄົນບາງຄົນໃນໂລກນີ້ ມີກາຍອົບຮົມແລ້ວ, ມີສິນອົບຮົມແລ້ວ, ມີຈິດອົບຮົມ, ມີປັນຍາອົບຮົມແລ້ວ, ມີຄຸນຄວາມດີຫຼາຍ, ເປັນມະຫາຕະມະ, ຜູ້ມີໃຈກວ້າງຂວາງ, ມີໃຈບຸນ, ມີໃຈສູງສົ່ງ, ເປັນອັບປະມານະວິຫາຣີ, ມີປົກກະຕິຢູ່ດ້ວຍຄວາມ ຢູ່ທຳອັນຫາປະມານບໍ່ໄດ້ ແລະ ເປັນຄົນທີ່ບໍ່ມີ ຫຼື ບໍ່ສະແດງກິເລດ ເຊິ່ງຈະເປັນເຫດໃຫ້ຄົນປະມານໄດ້ວ່າເປັນຄົນແບບໃດ. ເປັນພະອະລິຍະເຈົ້າຊັ້ນອະລະຫັນຊະ ສົມມຸດຊີ້ນະ. ບາບກຳແມ້ປະມານເລັກນ້ອຍແບບດຽວກັນນີ້ ບຸກຄົນຊະນິດນີ້ເຮັດແລ້ວ ກຳນັ້ນໃຫ້ຜົນໃນທິດຖະທຳ ບໍ່ປາກົດໃນພົບຕໍ່ໄປ, ເພາະບໍ່ມີການເກີດໃນການຕໍ່ໄປແລ້ວ. ຄັນເຈົ້າບອກວ່າເຮັດກຳແບບໃດໄດ້ສະເຫວີຍຜົນແບບນັ້ນ, ເອົ້າ ພະອະລະຫັນກໍຊິພົ້ນທຸກໄດ້ຈັກເທື່ອນີ້? ມັນກໍຕ້ອງຕາມໄປສະເຫວີຍຜົນຂອງຕົວເອງຢູ່ຄືເກົ່າ ແມ່ນບໍ່? ພະພຸດທະເຈົ້າກໍເລີຍຕັດແບບນີ້, ພິກຂຸທັງຫຼາຍ, ຫາກວ່າຄົນໃສ່ເກືອໃນຖ້ວຍນ້ອຍໆໜຶ່ງກ້ອນ, ອາດຕະມາມັກເວົ້າໜຶ່ງກຳມື, ໜຶ່ງກ້ອນນັ້ນແຫຼະ ລົງໄປໃນຖ້ວຍນ້ອຍໆ, ທ່ານທັງຫຼາຍຈະສຳຄັນຄວາມຂໍ້ນັ້ນວ່າຈັ່ງໃດ? ນ້ຳໃນຖ້ວຍນ້ອຍນັ້ນຈະກາຍເປັນນ້ຳເຄັມ ບໍ່ໜ້າດື່ມໄປ ເພາະເກືອນັ້ນແມ່ນຫຼືບໍ່? ຈື່ໄດ້ ແມ່ອອກຜິວພັນ? ເອົາເກືອໜຶ່ງກ້ອນ ຫຼື ໜຶ່ງກຳມືນີ້ນະ ລົງໄປໃສ່ໃນນ້ຳຢູ່ໃນຖ້ວຍນ້ອຍນັ້ນ ນ້ຳມັນຈະກາຍເປັນນ້ຳເຄັມດື່ມບໍ່ໄດ້ບໍ? ພະພຸດທະເຈົ້າຖາມ. ພິກຂຸທັງຫຼາຍກໍບອກວ່າ ເປັນເຊັ່ນນັ້ນຂ້ານ້ອຍ. ພະອົງກໍເລີຍຕັດວ່າ ເພາະເຫດໃດລະ? ພິກຂຸທັງຫຼາຍຕອບວ່າ ເພາະເຫດວ່ານ້ຳໃນຖ້ວຍມັນນ້ອຍ ມັນຈຶ່ງເຄັມໄດ້ ເພາະເກືອກ້ອນນັ້ນ. ຍ້ອນວ່ານ້ຳທີ່ມັນນ້ອຍ ບໍ່ແມ່ນຍ້ອນເກືອເຄັມເດ້ ຍ້ອນນ້ຳມັນນ້ອຍ. ເກືອມັນເຄັມຢູ່ແລ້ວແມ່ນບໍ່? ຕົງກັນຂ້າມ ພະອົງຕັດຕໍ່ໄປວ່າ ພິກຂຸທັງຫຼາຍ ຫາກວ່າບຸກຄົນໃສ່ເກືອກ້ອນຂະໜາດດຽວກັນລົງໄປໃນແມ່ນ້ຳຄົງຄາ ເອົາເກືອກ້ອນໜຶ່ງ ຫຼື ກຳມືໜຶ່ງນີ້ຖິ້ມລົງໃນແມ່ນ້ຳຄົງຄາ ບາດນີ້ ທ່ານທັງຫຼາຍຈະເຂົ້າໃຈຄວາມຂໍ້ນັ້ນວ່າຈັ່ງໃດ? ນ້ຳໃນແມ່ນ້ຳຄົງຄາຈະກາຍເປັນນ້ຳເຄັມ ດື່ມບໍ່ໄດ້ ເພາະເກືອກ້ອນນັ້ນ ແມ່ນຫຼືບໍ່? ຕົງກັນຂ້າມກັນບາດນີ້ ພິກຂຸທັງຫຼາຍກໍຕອບວ່າ ບໍ່ແມ່ນເລີຍ ກໍເລີຍເປັນໄປບໍ່ໄດ້. ຖາມຕໍ່ໄປວ່າ ຍ້ອນຫຍັງລະ? ພິກຂຸທັງຫຼາຍ ເພາະເຫດວ່ານ້ຳໃນແມ່ນ້ຳຄົງຄາຫຼາຍ ນ້ຳຈຶ່ງບໍ່ເຄັມ ເພາະເກືອກ້ອນນັ້ນ. ມັນບໍ່ແມ່ນຍ້ອນເກືອນ້ອຍໃດ ຍ້ອນນ້ຳຫຼາຍ. ເກືອມັນສ່ຳເກົ່າ ແຕ່ນ້ຳຫຼາຍຂຶ້ນ. ສັນນັ້ນນັ້ນແຫຼະ ພິກຂຸທັງຫຼາຍ ບາບກຳມີປະມານນ້ອຍ ບຸກຄົນລາງຄົນເຮັດແລ້ວ ບາບກຳນັ້ນນຳໄປນະລົກໄດ້. ສ່ວນບາບກຳມີປະມານນ້ອຍຢ່າງດຽວກັນນັ້ນແຫຼະ ລາງຄົນເຮັດແລ້ວ ກຳນັ້ນເປັນທິດຖະທຳມະເວສະນິຍະກຳ ບໍ່ປາກົດຜົນຕໍ່ໄປເລີຍ. ນີ້ ເຫັນບໍ່? ຄືກັນເລີຍເນາະ. ຖ້າຫາກວ່າພວກເຮົານີ້ນະ ເຮັດກຳຊົ່ວຢ່າງໃດຢ່າງໜຶ່ງ ອາດຕະມາຈະບໍ່ເອົາໃຫ້ໝົດເດີ ຍົກມາໃຫ້ເປັນຕົວຢ່າງເທົ່ານັ້ນ. ເຮົາເຮັດກຳຊົ່ວຢ່າງໃດຢ່າງໜຶ່ງນີ້ນະ ແລ້ວເຮົາຢາກຈະໄປເຮັດກຳດີຫັ້ນນະ ມາລ້າງກຳນີ້ໃຫ້ຖິ້ມໝົດ ມັນເປັນໄປບໍ່ໄດ້. ເປັນຫຍັງຈຶ່ງເປັນໄປບໍ່ໄດ້ລະ? ມັນບໍ່ສາມາດລ້າງໄດ້ ບໍ່ສາມາດເອົາຖິ້ມໄດ້ໂດຍປະການທັງປວງ. ແມ້ແຕ່ພະສຳມາສຳພຸດທະເຈົ້າ ຜູ້ເປັນສັບພັນຍູ ຮູ້ທຸກສິ່ງທຸກຢ່າງໃນໂລກແລ້ວ ຜູ້ປະເສີດທີ່ສຸດໃນໂລກ ກໍຍັງບໍ່ສາມາດທີ່ຕັດກຳລ້າງເວນອີ່ຫຍັງໄດ້ໂດຍປະການທັງປວງ ເຮັດບໍ່ໄດ້. ແຕ່ວ່າໜ້າທີ່ຂອງເຮົານີ້ນະ ເຮົາເປັນຜູ້ສັ່ງສົມນ້ຳ. ເມື່ອເກືອເຈົ້າມີຢູ່ກໍຈິງ ເກືອໃນຖ້ວຍອັນນີ້ ຄັນເກືອມັນສ່ຳນີ້ຢູ່ແລ້ວ ແລ້ວນ້ຳເຈົ້າໜ້ອຍນີ້ນະ ມັນກໍເຄັມ ແມ່ນບໍ່? ຄັນເກືອສ່ຳເກົ່າ ແຕ່ນ້ຳເຈົ້າຫຼາຍຂຶ້ນ ຫຼາຍຂຶ້ນ ເກືອມັນກໍຈືດລົງ. ຖາມວ່າເກືອໜ້ອຍລົງບໍ່? ບໍ່ ສ່ຳເກົ່ານັ້ນແຫຼະ ແຕ່ມັນຈືດລົງ. ຍ້ອນຫຍັງລະ? ນ້ຳມັນຫຼາຍຂຶ້ນ. ຄືກັນເລີຍ ກຳຊົ່ວເຮົາເຮັດໄວ້ ມັນບໍ່ເຄີຍລືມເຮົາດອກ ມັນຕ້ອງສົ່ງຜົນແນ່ນອນ. ຕ່າງແຕ່ວ່າມັນຈະຄ່ອຍສົ່ງຜົນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍບໍ່ ຫຼືວ່າມັນຈະຟາດເຈົ້າໜັກໆບາດດຽວ. ບາງເທື່ອມັນຟາດເຈົ້າໜັກໆພຸ້ນແຫຼະ ນະລົກພຸ້ນແຫຼະ ເຫັນບໍ່? ອ້າວ ເຈົ້າມີຄຸນຄວາມດີຫຼາຍຂຶ້ນ ບາດນີ້ ອ້າວ ເຈົ້າບໍ່ຕ້ອງໄປເດີນະລົກເດີ ຄຸນງາມຄວາມດີເຈົ້າຮັບຮອງເຈົ້າ ໃຫ້ເຈົ້າໄປສະຫວັນໄດ້ ໄປເປັນມະນຸດໄດ້. ແຕ່ວ່າໄອ້ບາບກຳຕົວນີ້ມັນບໍ່ຍອມອະ ຂ້ອຍກໍປ່ອຍ ເອົ້າ ຂ້ອຍບໍ່ໄດ້ເຮັດໃຫ້ເຈົ້າໜັກໆເດ້ ຂ້ອຍກໍໃຫ້ເຈົ້າເທື່ອລະໜ້ອຍຊະ. ແທນທີ່ຈະຖືກອັນຈ້າຍົມພິບານຂວັນຊັບຢູ່ພຸ້ນ ບໍ່ ຍ່າງໄປໃຕ້ຕົ້ນໄມ້ ໝາກຕ້ອງຕົກໃສ່ໜ້າຜາກ ເອີບ ໂອ້ຍ ເຈັບເດ້ ເຫັນບໍ່? ເນີ້ຍ ແທນທີ່ມັນຈະຟາດເຈົ້າໄປໃນນະລົກເລີຍ ບໍ່ ມັນໃຫ້ເຈົ້າເທື່ອລະໜ້ອຍ ເທື່ອລະໜ້ອຍ. ບາງເທື່ອກະເຂົາໃຫ້ເຈົ້າໄປຢືນຖ້າຢູ່ກາງແດດ ຕາກແດດຮ້ອນໆຫັ້ນ ເຈັບປວດທໍລະມານຮ້ອນໆຢູ່ຫັ້ນ ເປີດແອແຊ່ໃຫ້ເຈົ້າໜາວໆຢູ່ຫັ້ນ. ນີ້ຜົນຂອງຄວາມຊົ່ວ ແຕ່ມັນບໍ່ສົ່ງຜົນໃຫ້ເຈົ້າຕ້ອງໄປຖືກສັບ ຖືກໂຂກ ຖືກເຜົາໄໝ້ບາດດຽວ. ມັນໃຫ້ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ຍ້ອນຫຍັງລະ? ໄອ້ຄຸນງາມຄວາມດີຂອງເຈົ້ານີ້ຍັງມີ ມັນມີຫຼາຍ ມັນມີຫຼາຍກ່ອນບາບກຳຕົວນັ້ນ ມັນໄດ້ໂອກາດສົ່ງຜົນແບບນັ້ນຢູ່. ມັນກໍເລີຍຕົວນີ້ແຫຼະໃຫ້ ເໝືອນກັບເກືອໃນນ້ຳຫຼາຍນັ້ນແຫຼະ ມັນບໍ່ເຄັມແຮງ ມັນຈືດລົງ ແຕ່ວ່າມັນບໍ່ຖິ້ມຄວາມເຄັມມັນ ແຕ່ວ່າມັນເຄັມໜ້ອຍ ເຮົາເລີຍມາຈືດມາຈາງຊື່ໆ ແມ່ນບໍ່? ຈັ່ງຊັ້ນເຮົາຈຶ່ງບໍ່ມີໂອກາດທີ່ຈະຕັດກຳລ້າງເວນໂດຍປະການທັງປວງ. ມັນກໍມາເປັນອຸປະປີລິກະກຳຂອງກັນແລະກັນເນາະ. ໂອ້ ບໍ່ຢາກເຕີມເກືອ ບໍ່ຢາກໃຫ້ເຕີມເກືອ ແຕ່ມັນຕ້ອງມີຢູ່ແລ້ວ ມັນຕ້ອງມີຢູ່ແລ້ວຫັ້ນນະ. ຄັນວ່າເກືອມັນເຂົ້າໄປເລື້ອຍໆ ເຂົ້າໄປເລື້ອຍໆ ກໍແມ່ນແຫຼະ ມັນກໍເຄັມຫັ້ນແຫຼະ. ກໍຄືແຫຼະ ກຳຊົ່ວເຈົ້າລະພອກພູນເລື້ອຍໆ ພອກພູນເລື້ອຍໆ ມັນກຳດີເຈົ້າ ມັນກໍຖືກກຳຊົ່ວນີ້ໄປບຽດບຽນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ເຂົ້າ ມັນກໍໄດ້ໂອກາດສົ່ງຜົນໜັກໆບາດດຽວບາດນີ້ ປາດເຈົ້າຂາຫັກຊະ ແທນທີ່ເຈົ້າຊິຖືກອັນສະເກັດໄຟ ມັນມາຖືກໜ້ອຍໜຶ່ງລະເຊົາເຈັບປວດ ບໍ່ ມັນຟາດຂາເຈົ້າຫັກເປັນຫຼາຍເດືອນພຸ້ນນະ ເຈົ້າຕ້ອງແບກຢູ່ຫັ້ນນະ. ໂຫດອີກບາດນີ້. ເຮົາດັນເປັນປະເພດນັ້ນແມ່ນບໍ່ ເຮົາແມ່ນບໍ່? ແມ່ນບໍ່ແມ່ໝອນ? ໜ້າທີ່ເຮົາຄືໜ້າທີ່ຫຍັງ? ໜ້າທີ່ເຕີມນ້ຳ ຊອກຫານ້ຳ ບໍ່ແມ່ນໜ້າທີ່ເຕີມເກືອ ແຕ່ມັນມາອັດຕະໂນມັດເກືອນີ້ນະ ບໍ່ຕ້ອງສຳປະທານ ເຂົາໃຫ້ຕະຫຼອດເລີຍ. ເຕີມເກືອ. ນີ້ ແບບນີ້ແຫຼະ ຈັ່ງຊັ້ນເນາະ ພວກເຮົາບໍ່ສາມາດປະຕິເສດເກືອໄດ້ ຄືກິເລດ ເກືອຄືກິເລດຂອງເຮົາ ແຕ່ວ່ານ້ຳຄືກຸສົນ ຄັນບໍ່ຕັ້ງໃຈເຮັດແລ້ວບໍ່ມີເພິ່ນນີ້ ມັນບໍ່ເກີດ ບໍ່ເກືອເດ້. ຄືເຮົາຍ່າງໄປນຳຖະໜົນຫົນທາງນີ້ ບໍ່ຕ້ອງອັນນັ້ນດອກ ເຫື່ອມັນອອກເຄັມເອງເນາະ ແຕ່ນ້ຳເຢັນເຈົ້າບໍ່ເອົາໄປສະແຫວງຫາມາກິນ ມັນບໍ່ມີ. ມັນຕ່າງກັນແບບນີ້ແຫຼະ ກິເລດກັບອັນນັ້ນຄືກັນ ກິເລດກັບໄອ້ຄວາມດີນີ້ນະ ບໍ່ຖ້າຕັ້ງໃຈ ມັນເປັນຂອງມັນຢູ່ແລ້ວ ອັນເນາະ. ສະແດງວ່າເຮົາມີທັງສອງແມ່ນບໍ່? ຕອນນີ້ນີ້ເຮົາເໝືອນຈະບໍ່ມີເໝືອນຄົນອື່ນ ເຮົາກໍເລີຍມາໂທດວ່າເປັນຫຍັງຂ້ອຍໃຫ້ທານໃນປັດຈຸບັນບັກຫຼາຍໆ ມັນຄືບໍ່ລວຍອີ່ຫຍັງ ກໍບໍ່ທຸກເຮງກວ່ານີ້ຖືວ່າດີແລ້ວ. ແຕ່ຫາບຸນຕົວນີ້ນີ້ນະ ມັນເປັນເໝືອນນ້ຳມາບຽດບຽນອັນກຳຊົ່ວທີ່ເຈົ້າເຄີຍລັກຂະໂມຍເຂົາ ເຄີຍຂີ້ຖີ່ໃນການກ່ອຍ ໃຫ້ມັນໄດ້ສົ່ງຜົນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍຊື່ໆໄດ໋ນີ້ ມັນຈັ່ງສ່ຳນີ້. ຄັນບຸນໃນປັດຈຸບັນເຈົ້າບໍ່ມີເລີຍນີ້ນະ ຈະອັນຕະລາຍກວ່າຫັ້ນ ທຸກເຮງກວ່າຫັ້ນ. ເຫັນບໍ່ ບາງຄົນເນາະ ທຸກພໍແຮງແລ້ວນະ ອັນເຂົ້າຂາດແລງແກງຂາດໝໍ້ບໍ່ພໍ ເຮືອນແຕກຟາດໃສ່ຊ້ຳ ເປັນຈັ່ງໃດລະ? ຮະ? ນັ້ນແຫຼະ ມັນຫຼິ້ນງານເຈົ້າແລ້ວ ມັນມາໜັກແລ້ວ ມັນເລີ່ມໜັກຂຶ້ນແລ້ວ ກຸສົນໃໝ່ເຈົ້າບໍ່ມີ ບໍ່ຄ່ອຍເຮັດອະ. ບາງຄົນນ້ຳຖ້ວມມາ ໂອ້ຍ ຊິຂົນເຄື່ອງຂຶ້ນເທິງເຮືອນ ໄຟໄໝ້ຟາດຕາເທິງເຮືອນກໍໄດ້ ໝົດ. ເຫັນບໍ່? ຕອນມັນບໍ່ທັນມາ ໂອ້ຍ ເຈົ້າກະເຫຼີງແລ້ວໃນການເຮັດຄວາມຊົ່ວຂອງເຈົ້າ ຂີ້ຖີ່ເຈົ້າກະຂີ້ຖີ່ຢູ່ຫັ້ນແຫຼະ ໄປຂະໂມຍຂອງເຂົາ ສໍ້ໂກງເຂົາ ເຈົ້າກະເຮັດຢູ່ຫັ້ນແຫຼະ ແມ່ນບໍ່? ບາດມາຫຼິ້ນງານມາ ໂອ້ຍ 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 ຢູ່ແມ່ນບໍ່? ມັນເລີ່ມເຂັ້ມຫຼາຍຂຶ້ນແລ້ວເດ້ ມັນອາດຈະເຂັ້ມເຮງກວ່າຫັ້ນອີກ ມັນຈະພາເຈົ້າໄປອະບາຍອີກຫັ້ນນະ. ສະນັ້ນ ເຮົານີ້ໜ້າຈະສັ່ງສົມໄວ້ຫຼາຍແລ້ວເດ້ ເກືອນີ້ ມາສັ່ງສົມມັນ ນ້ຳໃສໆສະອາດເນາະ. ຢ່າໄປສົມ ຢ່າໄປເອົານ້ຳທະເລເດີ ແມ່ອຶ່ງເດີ. ຄິດວ່າຂ້ອຍຈະໄດ້ນ້ຳແລ້ວ ແຕ່ກາຍເປັນນ້ຳທະເລບາດນີ້ ຕາຍຄັກເລີຍເນາະ. ມັນກະຢູ່ແບບນີ້ຂອງມັນນີ້ແຫຼະເນາະ. ມື້ນີ້ສັ່ງສົມຫຍັງດີມື້ນີ້? ສັ່ງສົມນ້ຳ. ແຕ່ວ່າເກືອເລີ່ມເກີດຂຶ້ນໃນໃຈຂອງແມ່ອອກນິງໄດ້ມື້ເຊົ້ານີ້ເນາະ. ອາຈານເບິ່ງນີ້ ເກືອມາໜ້ອຍໜຶ່ງ ດີທີ່ວ່າ ເພາະວ່ານ້ຳມັນແຕກພໍດີ ມັນກໍເລີຍຮົ່ວອອກມາ ໄຂ່ ຕອນນ້ຳມັນແຕກ ເປັນແທ້ລະຫຍຸ້ງເລີຍເນາະ ນິງເນາະ. ຄັນມີແຕ່ເກືອ ນ້ຳແຕກພໍດີ ແມ່ນຜູ້ໃດເນາະໄປເຮັດທໍ່ນ້ຳໃຫ້ແຕກວະ? ໜ້າອະນຸໂມທະນານຳຜູ້ນັ້ນແທ້ໆເນາະ. ຢ້ານມັງກອນບໍ່ເຮັດທໍ່ນ້ຳແຕກ ຍັງບໍ່ເຄັມຫຼາຍ. ຜ່ານບໍ່ ອຸປະພີນິກະກຳ? ຜ່ານ. ອາຈານໄດ້ເຄີຍອຸປະມາໃຫ້ຍາດໂຍມຟັງຫຼາຍໆເທື່ອ ມື້ນີ້ກໍຈະອຸປະມາອີກບາດໜຶ່ງ. ໃຫ້ຈື່ເດີ. ເອົາເລື່ອງຂອງຄະຕິກ່ອນ ເອົາກັນກັນຊະ ຄະຕິ ປະໂຍຄະ ອຸປະທິ. ບໍ່ຮູ້ວ່າອາຈານແຕ້ມຊິສັບສົນພວກແມ່ອອກຕື່ມບໍ່? ສັບສົນກະຢ່າ ກະຊິແຕ້ມແບບນີ້ແຫຼະ. ແມ່ແປມ ເຮັດກຳດີເອົາໄວ້ຫຼາຍຫຼືຍັງ? ດີແລ້ວ. ກຳຊົ່ວເດ? ນັ້ນ ຄືວ່າດີເດ້. ແມ່ອອກນິງລະຢາກຕອບໂຕລຸ່ມນີ້ກໍຫຼາຍ ໂຕເທິງລະໜ້ອຍ ຢາກຕອບແບບນີ້ເນາະ ນີ້ເນາະ. 24 ຊົ່ວໂມງເປັນກຸສົນບໍ່ຮອດຊົ່ວໂມງ ທີ່ເຫຼືອກໍແມ່ນຟຸ້ງຊ່ານ ແຕ່ກໍຍັງຖືວ່າຫຼາຍແຫຼະ. ເອົາກຳດີກ່ອນ ອັນນີ້ຄືກຳດີເດີ. ເພິ່ນບອກວ່າກຳດີບາງຢ່າງມີຢູ່ ແຕ່ບໍ່ສົ່ງຜົນ ເພາະການວິບັດ. ກຳດີບາງຢ່າງມີຢູ່ ບໍ່ສົ່ງຜົນ ເພາະຄະຕິວິບັດ. ກຳດີບາງຢ່າງມີຢູ່ ແຕ່ບໍ່ສົ່ງຜົນ ເພາະປະໂຍຄະວິບັດ. ກຳດີບາງຢ່າງບໍ່ສົ່ງຜົນ ເພາະອຸປະທິວິບັດ. ໃສ່ພວກນີ້ເຂົາວ່າວິບັດເຂົ້າໄປກ່ອນເນາະ ວິບັດ. ບໍ່ຮູ້ວ່າພໍ່ແມ່ອອກຊິຟັງທັນອາຈານບໍ່ ແຕ່ກໍໜ້າຈະທັນດອກ ເຮົາບໍ່ໄດ້ໄປອີ່ຫຍັງໄວເນາະ. ກຳດີເດີ ຕອນນີ້ເດີ ກຳດີຕົວນີ້ເດີ. ສົມມຸດວ່າເຮົາເຮັດກຳດີເອົາໄວ້ດີໆ ແຕ່ຢູ່ໃນຊ່ວງເວລາທີ່ພະລາຊາບໍ່ຊົງທຳ. ເມື່ອພະລາຊາບໍ່ຊົງທຳ ຂ້າລາຊະການກໍບໍ່ຊົງທຳ. ພວກພໍ່ຄ້າຊາວຂາຍບໍ່ຊົງທຳ, ສະມະນະພາມບໍ່ຊົງທຳ, ຊາວບ້ານຊາວເມືອງກໍບໍ່ຊົງທຳ. ການຂ້າຟັນລັນແທງ, ການສໍ້, ການໂກງ, ການປະພຶດຜິດໃນກາມ, ການຕົວະ, ການຕົ້ມ ເປັນຕົ້ນ ມັນກະເປັນໄປ. ໃນການແບບນີ້ເຖິງມີຄວາມດີ ມັນກໍບໍ່ສົ່ງຜົນ. ບາງເປັນຈັ່ງຊີ້ ວິບັດ. ເຄີຍມີພະເຖລະອົງໜຶ່ງ, ພະເຖລະອົງນີ້ນີ້ນະ ເພິ່ນເປັນຄົນທີ່ມີບຸນຫຼາຍ, ແຕ່ວ່າມາຢູ່ໃນຊ່ວງທີ່ພະລາຊາບໍ່ຊົງທຳ, ໂຈນປຸ້ນລາຊະບັນລັງຂອງພະລາຊາ, ບໍ່ມີສິນບໍ່ມີທຳເລີຍ. ຊາວພຸດໜີ, ຄູບາອາຈານຕ້ອງໜີ. ພະເຖລະອົງນີ້ເປັນໄອ້ຈົວນ້ອຍ, ໜີໄປເຂົ້າປ່າກັບອຸປັດຊາ. ພໍເຂົ້າຮອດປ່າບໍ່ໄດ້ກິນເຂົ້າ 7 ມື້. ໄປຮອດຕົ້ນຕານ, ໝູ່ບ້ານຮ້າງ, ເຫັນຕົ້ນຕານ, ຫິວກໍຫິວ, ອາຫານກໍບໍ່ມີ. ອາຈານ, ພັກຢູ່ນີ້ກ່ອນ, ຂ້ານ້ອຍຊິຂຶ້ນໝາກຕານ ວ່າຊັ້ນ. ໄປຈັບມີດຍັດໃສ່ຝັກ ມັດໃສ່ແອວແລ້ວປີນ. ໄອ້ຈົວປີນຕົ້ນຕານຂຶ້ນໄປ, ປີນຂຶ້ນ, ປີນຂຶ້ນໄປ, ຮອດຍອດຕົ້ນຕານເລີຍ, ມີດຕົກ, ເບິ່ງແມ, ມີດຕົກ. ໂອ້ຍ, ອັນບໍ່ໄດ້ກິນເຂົ້າມາ 7 ມື້ແລ້ວບາດນີ້, ຊິລົງກໍກະເທີນແລ້ວ, ລົງກໍຊິຢ້ານຂຶ້ນບໍ່ໄດ້ແລ້ວ, ເມື່ອຍແຮງຂະໜາດ. ຊິໃຊ້ອາຈານກໍບໍ່ເໝາະເວີຍ, ເຮົາເປັນລູກສິດລູກຫາແລ້ວໄປໃຊ້ຄູບາອາຈານ. ນິງ ເປັນລູກສິດລູກຫາໄປໃຊ້ຄູບາອາຈານ ບໍ່ເໝາະບໍ່ສົມບໍ່ຄວນເລີຍເດ້. ຢ່າ ຈີກໃບຕານອ່ອນ, ຈີກອອກມາ ມັດ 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 ເອົາມັດໃສ່ຟາກມີດນະ, ຢ່ອນລົງ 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 ຢ່ອນລົງ, ມັດລົງເທື່ອລະໜ້ອຍນະ. ໂອ້ຍເນາະ ເພິ່ນວ່າ ໜ້າຈະດີເນາະ ຖ້າຫາກວ່າມີດມັນເຂົ້າໄປຢູ່ຝັກຫັ້ນເນາະ ເພິ່ນວ່າໄດ໋. ມີວິທີການໃຊ້ອາຈານ ແຕ່ວ່າບໍ່ໄດ້ໃຊ້ໂດຍຕົງ. ໜ້າຈະດີ ຖ້າຫາກວ່າມີດມັນແລ່ນເຂົ້າຝັກນີ້ ເປັນໄປໄດ້ບໍ່ລະ ມີດແລ່ນເຂົ້າຝັກ? ບໍ່ມີທາງ. ອາຈານໄດ້ຍິນ ໂອ້ຍ ສາມະເນນນ້ອຍນີ້ເນາະ ຈະແມ່ນສະຫຼາດເນາະ. ເພິ່ນກໍລຸກຂຶ້ນໄປເບິ່ງມີດອັນໂຕຕົກຫັ້ນ ຊອກບໍ່ເຫັນ ແລ້ວກໍຈັບຍັດເຂົ້າຝັກ ແລ້ວກໍມັດໃຫ້ດີໆ. ສາມະເນນກໍດຶງຂຶ້ນໄປຟັນແທງໝາກຕານລົງມາໝົດເລີຍ. ກິນແຕ່ໝາກຕານຢູ່ 7 ມື້. ໝົດໝາກຕານນີ້ໄປໃສຕໍ່ອາຈານ? ເດີນທາງຕໍ່ ບໍ່ມີແນວກິນເລີຍ. ເດີນທາງຕໍ່. ແຕ່ການຈະກິນມື້ນັ້ນກໍເປັນເລື່ອງທີ່ໜ້າອັດສະຈັນດີເດ້ ອາດຕະມາວ່າ. ຄວນທີ່ຈະຍົກນຳມາເວົ້າດຸໆເລື່ອງນີ້. ບາງທີນີ້ລູກສິດລູກຫານີ້ກໍບໍ່ຄ່ອຍຮູ້ຄວາມຫັ້ນນະເນາະ ບາງບ່ອນບາງທີ. ແຕ່ບາງບ່ອນບາງທີກໍຮູ້ຄວາມດີ. ແຕ່ສາມະເນນນ້ອຍເປັນຄົນມີຂໍ້ວັດດີ. ລາວເລີຍໄດ້ຊື່ວ່າວັດຕັບພະນິໂຄດ. ສາມະເນນນິໂຄດຜູ້ເຖິງພ້ອມດ້ວຍວັດ ດ້ວຍຂໍ້ວັດດີ. ເຖິງແມ່ນລາວຈະເມື່ອຍປານໃດກໍຕາມ ລາວຂຶ້ນໝາກຕານລົງມາຫັ້ນນະ, ລົງມາແລ້ວປອກໝາກຕານຢ່າງດີ, ບໍ່ກິນເດັດຂາດ. ຈັບໃສ່ບາດໄປ, ນິມົນທ່ານພະອາຈານສັນຄັບ. ສາມະເນນນ້ອຍເອີຍ, ເພິ່ນເປັນພະອະນາຄາມີແລ້ວ ພະເຖລະ ເພິ່ນປວດບໍ່ເຄືອງ ບໍ່ຫງຸດບໍ່ຫງິດອີ່ຫຍັງແລ້ວຫັ້ນນະ. ສາມະເນນນ້ອຍ ເຈົ້າສັນຊະ ເຈົ້າສັນ ເຈົ້າເມື່ອຍມາແລ້ວ ເມື່ອຍມາເຈັດມື້ແລ້ວ ພໍຍັງບໍ່ຂຶ້ນມາຕານອີກ. ຫາກພະອາຈານບໍ່ສັນ ຂ້ານ້ອຍກໍບໍ່ສັນຄືກັນ. ອາຈານກໍເລີຍໄດ້ເອົາແບ່ງເອົາມາ ແລ້ວກໍສັນກ່ອນ ແລ້ວຄ່ອຍສັນ. ມີຂໍ້ວັດປະຕິບັດອີກ. ເດີນທາງໄປຕໍ່ອີກເຈັດມື້ ແມ່ອອກຕຸ້ຍບໍ່ໄດ້ກິນເຂົ້າອີກ. ເມື່ອຍກໍເມື່ອຍ ໄປຮອດວັດຮ້າງບາດນີ້ ເຫັນແຕ່ຊາກປູນທີ່ເປັນເຈດີເກົ່າຫັ້ນນະ. ໄປປາດກວາດຫ້ອງໃຫ້ອຸປັດຊາ ເມື່ອຍປານນັ້ນເດ້. ໃຫ້ອຸປັດຊາ ກຸຕິກໍຮ້າງຫັ້ນນະ ໃຫ້ອຸປັດຊາໄປນອນພັກຜ່ອນ. ເພິ່ນກໍຫຼຽວເຫັນເຈດີ ຄິດໃນໃຈ ຍ້ອນວ່າຂ້າພະເຈົ້ານີ້ນະ ບໍ່ມີບຸນ ຂ້າພະເຈົ້າຈຶ່ງຕ້ອງທຸກທໍລະມານແບບນີ້. ເອົາລະ ຂ້າພະເຈົ້າຈະໃຊ້ເຫື່ອແຮງທີ່ເຫຼືອຢູ່ນີ້ບູຊາພະພຸດທະເຈົ້າ ເພິ່ນວ່າ. ຍ່າງໄປລານເຈດີແລ້ວໄປລົກຫຍ້າ ລົກຫຍ້າບູຊາພະພຸດທະເຈົ້າ. ທຳມະຊາດຄົນບໍ່ໄດ້ກິນເຂົ້າມາເຈັດມື້ເນາະ ລົກໄປລົກມາກໍເມື່ອຍ ນັ່ງເອົາກ່ອນ ຢືນລົກກໍເມື່ອຍ ນັ່ງລົງກໍລົກໄປລົກມາ ເມື່ອຍກໍນອນລົງ ແມ່ອອກເອີຍ ນອນໄປກໍລົກ ລົກຢູ່ຫັ້ນແຫຼະ. ເຂົາກໍບໍ່ເຫັນແລ້ວບັດນີ້ເນາະ ຊາວບ້ານທີ່ຢູ່ບໍ່ໄກແຖວນັ້ນນະ ໄປຫາຂອງປ່າ. ເອະ ແມ່ນຫຍັງ ບໍ່ແມ່ນໂຕຟານບໍ່? ມື້ຄືວັນຫຍ້າດຶງຍາວໆໆຢູ່ ຈອບເອົາລາວເນາະ ຍ່າງໃກ້ເຂົ້າໃກ້ເຂົ້າ ອ້າວ ເຫັນຜ້າເຫຼືອງໆຢູ່ ອາຈິວນ້ອຍຕົວນີ້ ອາຈິວນ້ອຍ ເຈົ້າມາຢູ່ຫຍັງນີ້ ວ່າຊັ້ນ. ຂ້ອຍມາກັບອຸປັດຊາ ໜີມາຫຼາຍມື້ແລ້ວ ບໍ່ໄດ້ກິນເຂົ້າມາເຈັດມື້ແລ້ວ ກໍເລີຍວ່າຢາກບູຊາພະພຸດທະເຈົ້າດ້ວຍການລົກຫຍ້ານີ້ແຫຼະ ວ່າຊັ້ນ. ໂອ້ຍເນາະ ຈັ່ງແມ່ນຕາຍອີ່ຕົນເດ້. ເອົາ ຊັ້ນຂ້ານ້ອຍນີ້ມອບຮັງເຜິ້ງນີ້ໃຫ້ ໄປເອົາເຜິ້ງມາເພິ່ນນີ້ກໍໄດ້ນະ ນ້ຳເຜິ້ງຍັງເປັນຮວງຢູ່ນະ ກໍເລີຍແບ່ງໃຫ້ອາຈົວນ້ອຍ. ມາກັບໃຜ? ມາກັບອຸປັດຊາ. ອຸປັດຊາໃສ? ເພິ່ນພັກຜ່ອນຢູ່. ຄັນຊັ້ນເດີອາຈົວ ອຸປັດຊາຂອງອາຈົວເດີ ວ່າມີໝູ່ບ້ານຢູ່ພຸ້ນ ພວກຂ້ານ້ອຍຊິຫັກກິ່ງໄມ້ເອົາໄວ້ ແລ້ວໄປຕາມກິ່ງໄມ້ເດີຂ້ານ້ອຍເດີ. ໜີໄປຊາວບ້ານນີ້ກໍໄດ້ເນາະ ຊາວບ້ານກໍໜີ ໃຫ້ນ້ຳເຜິ້ງແລ້ວກໍໜີ ເພິ່ນກໍຟ້າວເມືອໃຫ້ມັນຊິຄ່ຳແລ້ວ ຢ້ານຄ່ຳທາງ. ອາຈົວນ້ອຍໄດ້ນ້ຳເຜິ້ງແລ້ວກໍແລ່ນແຫຼະເນາະ ເຂົ້າໄປຫາ ໄປເຄາະປະຕູອຸປັດຊາ. ທ່ານອາຈານຂ້ານ້ອຍ ອີ່ຕົນກໍອີ່ຕົນເນາະ ອາຈົວ ອຸປັດຊາອີ່ຕົນຈົວນ້ອຍບໍ່ໄດ້ກິນເຂົ້າ. ຂ້ອຍລະເບິ່ງໜ້າຈົວນ້ອຍກໍເບິ່ງບໍ່ໄດ້ ອີ່ຕົນລາວຫັ້ນນະ. ກະລຸນາດອກ ເພິ່ນບໍ່ມີຄວາມໂກດ ບໍ່ມີຄວາມບໍ່ພໍໃຈແລ້ວ ເພິ່ນອະນາຄາມີແລ້ວເນາະ. ບໍ່ຢາກເຫັນໜ້າອາຈົວນ້ອຍ ອີ່ຕົນລາວ ຢ້ານລາວເຮັດໜ້າຫິວເຂົ້າໄດ້ນະ. ປິດບໍ່ປາກ. ເຄາະບາດທີສອງ ອາຈານຂ້ານ້ອຍ ງຽບກິບ. ເຄາະບາດທີສາມ ທົນບໍ່ໄຫວແລ້ວ ອາຈານນ້ອຍເອີຍ ວ່າຊັ້ນ ເອີ້ນສວນໄປ ເຈົ້າກໍຊິບໍ່ໃຫ້ພະຜູ້ເຖົ້າໄດ້ພັກໄດ້ຜ່ອນໄດ້ບໍ່? ຄວາມຈິງແລ້ວບໍ່ຢາກເຫັນໜ້າລາວ ອີ່ຕົນລາວຫັ້ນນະ ລາວຫິວເຂົ້ານະ. ອາຈານເປີດກ່ອນຂ້ານ້ອຍ ວ່າຊັ້ນ. ອາຈານກໍເປີດປະຕູມາ ແມ່ນຫຍັງນ້ອຍ? ນ້ຳເຜິ້ງຂ້ານ້ອຍ ມີນ້ຳເຜິ້ງ. ເຈົ້າເອົາມາແຕ່ໃສ? ໂຍມເຂົາຖວາຍ. ເຂົາໄດ້ບອກບໍ່ວ່າບ້ານຢູ່ທາງໃດ? ບອກຢູ່ຂ້ານ້ອຍ. ເອີ ຊັ້ນໄປເອົາລະລາຍນ້ຳມາ. ອາຈົວນ້ອຍກໍເອົານ້ຳເຜິ້ງໄປໃສ່ ໄປລະລາຍນ້ຳ ເຮັດເປັນຄືນ້ຳປານະມາ ແລ້ວກໍສັນ ສັນແລ້ວກໍມີເຫື່ອມີແຮງຂຶ້ນ ກໍມື້ອື່ນຈັ່ງຊິໄປ ຄິດວ່ານະ. ວ່າແຕ່ບອກໄປມື້ນີ້ແຫຼະ ພາກັນໄປເລີຍເນາະ. ອາດຕະມາເລົ່າລວບລັດຕັດຕອນໄປ ເພາະວ່າບາງເທື່ອແມ່ເພັດກໍບໍ່ຈື່ດອກ ເວົ້າແບບລວບລັດຕັດຕອນເດີ. ຈົນສຸດທ້າຍແລ້ວພະລາຊານະມາຕີເອົາບ້ານເມືອງໄດ້ຄືນ. ອ້າຍຈົວນີ້ນະກະລອດພົ້ນໄປ. ສະໄໝນັ້ນມີມະນຸດກິນຄົນພ້ອມ ແຕ່ອຸປັດຊາຖືກກິນ ຖືກມະນຸດກິນຄົນຈັບໄປກິນ. ອ້າຍຈົວນ້ອຍລອດ ໜີຢູ່ປ່າຫຼາຍປີເດ້. ສຸດທ້າຍແລ້ວອ້າຍຈົວນ້ອຍນີ້ກະເປັນຜູ້ຊົງພະໄຕປິດົກ ຊື່ສຽງຟຸ້ງຂະຈອນໄປ. ແລ້ວບໍ່ພໍແມ່ອອກ ເວລາໄປໃສກໍຕາມ ຂອງດີທີ່ສຸດຈະຕ້ອງຮອດລາວກ່ອນໝູ່. ສົມມຸດມີຜ້າເນື້ອດີໆນີ້ນະ ຄັນລຳດັບອົງອື່ນຈະໄດ້ແຕ່ຜ້າເນື້ອບໍ່ດີ. ຄັນຮອດລາວປຶບນີ້ ຕ້ອງໄດ້ໄປຈັບເນື້ອດີມາໃຫ້ລາວ. ໄອ້ຄວາມບຸນຂອງລາວຫຼາຍ ມີບຸນ ແຕ່ວ່າໃນການວິບັດມັນບໍ່ສົ່ງຜົນ. ເຂົ້າກິນກໍຊິບໍ່ມີ. ນີ້ການວິບັດນະ. ເພິ່ນກໍເລີຍບອກວ່າ ຄວາມດີບາງຢ່າງບໍ່ແມ່ນເຮົາບໍ່ເຄີຍເຮັດ ແຕ່ມັນເຄີຍເຮັດມາແລ້ວແຫຼະ. ແຕ່ວ່າການທີ່ມັນວິບັດຊ່ວງນັ້ນນະ ມັນກໍເລີຍບໍ່ໄດ້ໂອກາດສົ່ງຜົນ. ຢ່າງເຊັ່ນໂຄວິດ ຄືເມື່ອກ່ອນເວົ້ານີ້ ການມັນວິບັດຂຶ້ນມາ ມັນກໍເລີຍເປັນເຫດໃຫ້ຄວາມດີຕົວນັ້ນມັນບໍ່ໄດ້ໂອກາດສົ່ງຜົນເນາະ. ບາດການສົມບັດຂຶ້ນມາເປັນຈັ່ງໃດບາດນີ້? ພະລາຊາຄອງລາດດ້ວຍທຳແລ້ວ ລາບສັກກາລະຫຼັ່ງໄຫຼເຂົ້າມາຫາເພິ່ນຫັ້ນນະ. ການສົມບັດຕອນການວິບັດນີ້ກະ ມັນບໍ່ໃຫ້ຜົນເດ້. ການສົມບັດແລ້ວມັນໃຫ້ຜົນ. ຕໍ່ໄປບາດນີ້ນະ ກຳດີບາງຢ່າງ ຄະຕິວິບັດບໍ່ສົ່ງຜົນ. ຄະຕິແປວ່າທີ່ໄປ, ທີ່ໄປໃນທີ່ນີ້ໝາຍເຖິງພົບພູມທີ່ໄປເກີດ, ພົບພູມທີ່ໄປເກີດ. ຢ່າງເຊັ່ນວ່າ ພະເຈົ້າອາຊາດສັດຕູ ຮູ້ຈັກບໍ່? ແມ່ແປມ ຮູ້ຈັກພະເຈົ້າອາຊາດສັດຕູບໍ່? ຮູ້ຈັກດີແມ່ນບໍ່? ແມ່ຜິວພັນ ຮູ້ຈັກບໍ່ພະເຈົ້າອາຊາດສັດຕູ? ລູກຂອງໃຜ? ເຮັດຫຍັງ? ລາວເຮັດຫຍັງ? ໂອ້ ແຕ່ລາວເຮັດຫຍັງ? ວີລະກຳຂອງລາວ ບຳລຸງພະສາສະໜາ ສະໜັບສະໜູນບຳລຸງສັງຄາຍະນາໃຫ້ພະໄຕປິດົກມາຮອດເຮົາປັດຈຸບັນນີ້. ບຳລຸງອຸປະຖາກພະສົງດີ ຫຼັງຈາກລາວໄດ້ກັນລະຍານະມິດຄືພະພຸດທະເຈົ້າແລ້ວ. ແຕ່ວ່າຕາຍແລ້ວໄປໃສ? ໄປນະລົກ. ອ້າວ ລາວບໍ່ມີຄວາມດີຫວາ? ມີ. ມັນຄືບໍ່ສົ່ງຜົນ? ຄະຕິວິບັດ ແມ່ນບໍ່? ຄວາມດີຫຍັງຈະໄປສົ່ງຜົນໃຫ້ເຈົ້າຢູ່ນະລົກ? ມັນບໍ່ມີເດນີ້. ພະພຸດທະເຈົ້າກໍເລີຍບອກວ່າ ຮູບດີໆ ສຽງມ່ວນໆ ກິ່ນຫອມໆ ລົດຊາດແຊບໆ ສຳຜັດດີໆ ທຳມາລົມທີ່ດີໆ ແມ້ເລັກນ້ອຍກະບໍ່ມີຢູ່ໃນນະລົກນັ້ນ. ມັນບໍ່ມີໂອກາດ ໃນໂອກາດສົ່ງຜົນ ພົມມະນີ. ແຕ່ວ່າມີບໍ່ຄວາມດີ? ໂອ້ ຄັນບໍ່ຍ້ອນຂ້າພໍ່ລະແມ່ນບັນລຸໂສດາບັນແລ້ວ ໄດ້ບຸນຫຼວງຫຼາຍເລີຍ. ແຕ່ວ່າເພິ່ນບອກວ່າ ແມ້ແຕ່ວ່າເພິ່ນນີ້ນະ ໃນບັນດາປຸຖຸຊົນນີ້ ເພິ່ນມີສັດທາຫຼາຍທີ່ສຸດໃນບັນດາປຸຖຸຊົນ. ແຕ່ວ່າສັດທາເພິ່ນຫັ້ນນະ ກຸສົນທີ່ເພິ່ນເຮັດ ມັນບໍ່ໄດ້ໂອກາດສົ່ງຜົນ ເພາະວ່າຄະຕິວິບັດ. ແຕ່ມື້ໃດກໍຕາມຄະຕິສົມບັດຂຶ້ນມາ ຄວາມດີກໍໄດ້ໂອກາດສົ່ງຜົນໃຫ້ເພິ່ນເອງ. ເພິ່ນຈະບັນລຸເປັນພະປັດເຈກະພຸດທະເຈົ້າໃນອະນາຄົດ. ບໍ່ແມ່ນທຳມະດາເດ້ເນາະ ທຳມະດາ. ຕໍ່ໄປບາດນີ້ ກຳດີບາງຢ່າງມີຢູ່ ແຕ່ຄ້ານກັບປະໂຍຄະວິບັດບໍ່ສົ່ງ. ປະໂຍຄະເປັນການປະກອບ ການປະກອບການງານບໍ່ເໝາະສົມ. ການສົມ ທັງໆທີ່ຄຸນງາມຄວາມດີມັນມີ ເຮັດມາຫຼາຍຢູ່ ແຕ່ເຈົ້າໄປປະກອບກຳບໍ່ດີ ມັນກະເລີຍບໍ່ສົ່ງຜົນ. ອາຈານເຄີຍໄດ້ເທດ ເຄີຍໄດ້ເວົ້າໃຫ້ພວກແມ່ອອກຟັງມາກ່ອນໜ້ານີ້ແຫຼະ. ນິງ ອາຈານເຄີຍເລົ່າໃຫ້ຟັງແລ້ວ ເລື່ອງຂອງເສດຖີສອງຜົວເມຍ ມີລູກຊາຍຢູ່ຜູ້ໜຶ່ງ ເປັນຕາຮັກຕາແພງຫຼາຍ ແຕ່ວ່າຮັກເກີນໄປ ບໍ່ໃຫ້ສຶກສາສິລະປະວິທະຍາອີ່ຫຍັງ. ຮັກລູກແຮງອະ ຈະໃຫ້ໄປຄິດໄລ່ກໍຢ້ານ ຢ້ານລູກເຈັບຫົວ. ຢາກໄປຮຽນສິລະປະແບບນີ້ແບບນັ້ນ ຢ້ານລູກບໍ່ສະບາຍ. ຄິດໃນໃຈວ່າເງິນເຮົາກໍຫຼວງຫຼາຍປານນີ້ 80 ໂກດອະ 800 ລ້ານນະ ແລະ 1 ກະຫາປະນະເທົ່າກັບປະມານ 5,000 ບາດ ຄືເຮົາເວົ້ານີ້ ລວຍສ່ຳໃດລະ ເຫັນບໍ່? ລາວກໍເລີຍວ່າກິນຈົນຕາຍກໍບໍ່ໝົດ ບໍ່ໃຫ້ລູກເຮັດຫຍັງ. ປາກົດວ່າມີຕະກູນທີ່ລ່ຳລວຍຄືກັນອີກ ອັນນັ້ນມີລູກສາວ ກໍບໍ່ໃຫ້ລູກສາວຮຽນຫຍັງຄືກັນ ອັນນີ້ກໍໄດ້. ສົມພົງກັນບໍ່ດວງບາດນີ້? ໂອ້ຍ ຈະແມ່ນບຸນວາສະໜາເຂົ້າກັນຄັກ. ພໍ່ແມ່ກໍເອົາມາແຕ່ງງານກັນ. ປານແມ່ອອກນິງກັບຜົວກໍບໍ່ຈັກນານຄວາມສົມພົງກັນນີ້ເນາະ ແມ່ອອກນິງເນາະ. ບຸນສົມພົງກັນຫັ້ນນະ. ແຕ່ງງານກັນເຮັດຫຍັງລະ ບໍ່ໄດ້ແຕ່ງງານກັນ? ມັນກໍມີແຕ່ສ່ຳຫັ້ນລະບໍ ເຮັດອີ່ຫຍັງກໍເຮັດບໍ່ເປັນ ເງິນກໍເງິນຫຼາຍ ໃຊ້ເງິນຜົວກ່ອນ ຄົບເພື່ອນ ເຮັດບາດນີ້ ພໍ່ແມ່ກໍຕາຍ ບໍ່ມີຜູ້ສັ່ງຜູ້ສອນແຫຼະ ໝູ່ກໍມາ ໄປ ເອົາບໍ່ ເອົາຈັກຈອກບໍ່ ຈັກຈອກບໍ່ ເອົາກໍເອົາໜ້ອຍໜຶ່ງ ມັນເລີ່ມຈອກແລກເດ້ ຈອກສອງຈອກສາມໄປຕໍ່ໄປແລ້ວ ຕ້ອງໄດ້ຊື້ລ້ຽງໝູ່ບາດນີ້. ພໍຊື້ລ້ຽງໝູ່ມັນໃຈໃຫຍ່ເດ້ເນາະ ເອົາຕິບ ຈ້າງນາງຂັບນາງຟ້ອນນາງລຳມາຕິບ ໃຫ້ຕິບຢ່າງດຽວ ກ້ຽງ 80 ໂກດ ໄປເອົາຊັບຄົນຊັບເມຍມາ ອີກ 80 ໂກດ ກ້ຽງຄືກັນ. ຂາຍເຄື່ອງເຮືອນຂອງຊານ ທາດທອງຄຳ ສົມມຸດນະ ຂັນທອງຄຳ ຂາຍກ້ຽງ ຂາຍດິນດອນຕອນຫຍ້າ ຂາຍງົວຂາຍຄວາຍ ເຄີຍມີຄົນໃຊ້ໄລ່ໜີໝົດ ເພາະບໍ່ມີເງິນຈ້າງເຂົາ ບໍ່ມີແນວໃຫ້ເຂົາຢູ່ເຂົາກິນລະ ຂາຍເຮືອນ ເຮືອນຢູ່ກໍບໍ່ມີບາດນີ້ ເລ່ລ່ອນ ຈຳເປັນໄດ້ຂໍທານກິນຈາກເສດຖີແມ່ນບໍ່? ໝູ່ເກົ່າທີ່ເຄີຍພາໄປກິນເຫຼົ້າເຫັນວ່າ ໂອ້ຍ ເປັນຫຍັງຄືມາເປັນແບບນີ້? ສະຫາຍ ຕົວເອງມີຕີນມີມືຢູ່ ຄືເຮັດແບບນີ້ ວ່າຊັ້ນ. ເຮັດວຽກເຮັດງານ ຢ່າໄປຂໍທານເຂົາ. ໂອ້ ຂ້ອຍບໍ່ໄດ້ສຶກສາສິລະປະວິທະຍາຫຍັງ ຂ້ອຍບໍ່ຮູ້ເຮັດ. ໄປປຸ້ນ ປຸ້ນກໍບໍ່ຮູ້ເຮັດ. ດຽວຊິສັ່ງສອນ ດຽວຊິບອກເອງ ວ່າ ໄປນຳເຮົານີ້. ໄປຮອດເຮືອນເຈົ້າທຸບປຶບ ຍື່ນໄມ້ຄ້ອນໃຫ້ ເຫັນຜູ້ໃດມາ ໜ້າທີ່ຂອງເຈົ້າຄືທຸບໃຫ້ຕາຍຢ່າງດຽວ. ບໍ່ຄ່ອຍຈະຂຶ້ນໄປເອົາເງິນ. ຄົນນີ້ກໍຂຶ້ນໄປແມ່ນບໍ່? ເຈົ້າເຮືອນເຂົາເຈົ້າໄຫວໂຕທັນ ກໍວ່າໜີໄປເອີ້ນຄົນມາບາດນີ້ ຄົນກໍມາຊ່ອຍ. ພວກໂຈນກໍໜີແຫຼະ ແລະອົງນີ້ຈັບໄມ້ຄ້ອນຢືນເທີຢູ່ໜ້າເຮືອນ ບໍ່ຮູ້ອີ່ຫຍັງ. ຖືກຈັບຈ້ອຍເບິ່ງແມ ຈັບແລ້ວເຂົາກໍບໍ່ວ່າຫຼາຍເລື່ອງ ແລ້ວກໍຈັບໄປມອບໃຫ້ພະລາຊາ. ພະລາຊາກໍສັ່ງໃຫ້ໂກນຜົມເລີຍ ຜົມ ໂກນຜົມ ຕີຄ້ອງ ຮ້ອງປ່າວ ລາກໄປຕາມຖະໜົນຫົນທາງ. ວ່ານີ້ຄືໂຈນປຸ້ນຊັບຂອງຊາວບ້ານ ຕ້ອງຖືກປະຫານຊີວິດ. ລາກໂຕໄປ. ດີແຕ່ວ່ານາງສຸລາສາລາວເຄີຍຊື້ໂຕໄປນອນນຳລາວ ຫຼຽວເຫັນ ອ້າວ ເສດຖີຄົນນັ້ນຕົວນີ້ນະ. ໂອ້ຍ ອີ່ຕົນເດເນາະ. ເອົາລະ ຢ່າງນ້ອຍໆ ລາວກໍເຄີຍຈ້າງຂ້ອຍໄປນອນນຳ ຍັງໃຫ້ຊັບຂ້ອຍມາຢູ່ ຂ້ອຍມີເງິນມີທອງກໍຍ້ອນລາວນີ້ແຫຼະ. ໄປຕິດສິນບົນເຈົ້າພະນັກງານ. ເຈົ້າຢ່າຟ້າວຂ້າລາວເດີ ເອົາເຂົ້າໜົມນີ້ໄປໃຫ້ລາວກິນກ່ອນ ຂະໜົມຕົ້ມຫັ້ນນະ. ເຈົ້າພະນັກງານກໍເລີຍເອົາໄປໃຫ້ ນາງກຳລັງຊິກິນແລ້ວ ກິນກໍຕາຍ ບໍ່ກິນກໍຕາຍ. ພະໂມກຄັນລານະມາພໍດີ ເຫັນອຸປະນິໄສຂອງລາວ ຢ່າງນ້ອຍໆໄປອະນຸເຄາະລາວກ່ອນ. ພະໂມກຄັນລານະກໍໄປອະນຸເຄາະ ຍ່າງໄປ ຫຼຽວເຫັນພະ ໂອ້ຍເນາະ ຕັ້ງແຕ່ໃດແຕ່ໃດຂ້ອຍກໍບໍ່ເຄີຍທີ່ຈະເຮັດບຸນໃຫ້ທານອີ່ຫຍັງເລີຍ. ເຂົ້ານີ້ຄັນຂ້ອຍກິນມັນກໍຕາຍອະ ຖືກຂ້າຖິ້ມຄືເກົ່າອະ ແລ້ວຊິກິນເຮັດອີ່ຫຍັງ? ເອົ້າ ໃສ່ບາດຈັກເທື່ອໜຶ່ງມັນກໍບໍ່ເສຍຫາຍນະ. ເອີ້ນໃສ່ເຈົ້າພະນັກງານວ່າ ຂ້ານ້ອຍຂໍໃສ່ບາດກ່ອນເດີ. ໄດ້ ນິມົນພະມາໃຫ້ຂ້ອຍເດີ. ກໍໄປເຊື້ອເຊີນ ໄປນິມົນພະໂມກຄັນລານະມາ ເພິ່ນກໍໃສ່ບາດ. ໃສ່ບາດແລ້ວລະ ພະເຖລະກໍບໍ່ຍອມໜີໃດ ຍ່າງໄປບໍ່ໄກ ນັ່ງຢູ່ໃຕ້ຮົ່ມໄມ້ແລ້ວກໍສັນອາຫານ. ດີໃຈວ່າ ຄັ້ງໜຶ່ງເຮົາກໍຍັງເຄີຍໄດ້ເຮັດບຸນ ກໍນຶກໄປຫາເຈົ້າຂອງຂະໜົມແລ້ວບາດນີ້ເນາະ. ໂອ້ຍ ຈະແມ່ນດີເນາະ ນາງອັນນີ້ກໍໄດ້ເນາະ. ເບິ່ງແມ ລາວກໍຍັງກະຕັນຍູຮູ້ຄຸນຂ້ອຍຢູ່ເນາະ. ມາຫ່ວງສອງບາດນີ້ເນາະ ໃຈເປັນບຸນແດ່ ໃຈຫ່ວງອັນນັ້ນແດ່ ຖືກເຂົາປະຫານຊີວິດ. ໃຫ້ແຕ່ກຸສົນມັນສົ່ງຜົນ ໄປເກີດເປັນເທວະດາ. ແຕ່ດ້ວຍຄວາມທີ່ຕົວເອງນີ້ຍັງເຍື່ອໃຍໃນນາງສຸລາສາ ກໍເລີຍເປັນເຫດໃຫ້ໄປເກີດເປັນເທວະດາຊັ້ນຕ່ຳ. ນີ້ເຫັນບໍ່? ຈາກເສດຖີ ເພິ່ນກໍເລີຍວິຈານໄວ້ວ່າ ຄວາມບຸນຫຼາຍຂອງລາວນີ້ນະ ຄັນລາວບວດຕັ້ງແຕ່ໜຸ່ມນີ້ ລາວຈະບັນລຸອະລະຫັນ. ຄັນບວດໄວກາງຄົນນີ້ ຈະບັນລຸອະນາຄາມີ. ຄັນໄດ້ບວດຕອນເຖົ້າກໍຍັງຈະບັນລຸສະກະທາຄາມີເປັນຢ່າງຕ່ຳ ຄວາມບຸນຫຼາຍຂອງລາວນີ້. ແຕ່ຫາກລາວເຮັດກິດການທາງໂລກ ຄ້າຂາຍຫງາຍມືຕັ້ງແຕ່ຕອນຍັງໜຸ່ມຍັງນ້ອຍ ຈະເປັນເສດຖີອັນດັບໜຶ່ງ. ຄັນເຮັດໄວກາງຄົນຢູ່ ກໍຍັງເປັນເສດຖີຢູ່ເດ້ ເປັນເສດຖີອັນດັບສອງຂອງເມືອງນັ້ນ. ຄັນຖ້າຫາກໄປເຮັດຕອນເຖົ້າ ລາວກໍຍັງຊິເປັນເສດຖີອັນດັບສາມຂອງເມືອງນັ້ນຢູ່ ເພາະວ່າລາວບຸນຫຼາຍ. ແຕ່ວ່າປະໂຍຄະທາງໂລກລາວກໍບໍ່ເຮັດ ປະໂຍຄະທາງທຳກໍບໍ່ມີ ກໍເລີຍເອີ້ນວ່າປະໂຍຄະວິບັດ. ສົ່ງຜົນບໍ່ບຸນຫັ້ນນະ? ບຸນພຽງພໍໃນການຈະບັນລຸອະລະຫັນນະ ແຕ່ມັນສົ່ງຜົນບໍ່? ບໍ່. ບຸນພຽງພໍໃຫ້ເປັນເສດຖີອັນດັບໜຶ່ງຂອງປະເທດຫັ້ນນະ ມັນສົ່ງຜົນບໍ່? ບໍ່ສົ່ງຜົນ. ຍ້ອນຫຍັງ? ປະໂຍຄະວິບັດ. ເອົາຢ່າງເຊັ່ນມັງກອນຊະ ເອົາເວົ້າງ່າຍໆຊະ ມັງກອນນີ້ນະ ບຸນດີ ມັງກອນນີ້ເນາະ ບຸນດີ. ແຕ່ວ່າຂີ່ລົດໄປກໍຢຽບຄັນເລັ່ງບັກແຮງ ແລ້ວກໍໄປມືເລີຍ ຮ້ອງເພງດີດເສີຍຢູ່ຫັ້ນ ຊິລອດບໍ່ມັງກອນ? ເອົາ ບຸນດີເດ້ລະ ປະໂຍຄະວິບັດ ປະໝາດເລີນເລີ້. ຄັນຖ້າໃຊ້ຊີວິດເຮົາຈະໃຊ້ແບບປະໝາດບໍ່ໄດ້ເລີຍ. ເອົາລະ ເຈົ້າມີບຸນດີ ໄດ້ເກີດໃນຕະກຸນດີ ມີຜູ້ອຸປະຖຳຄ້ຳຊູ ມີໜ້າທີ່ການງານ ມີເງິນມີທອງ ແຕ່ຢ່າລືມເດ້ ຄວາມຊົ່ວເຈົ້າກໍເຄີຍເຮັດມາຄືກັນໃນອະດີດ. ຄັນເຈົ້າປະກອບປະໂຍຄະວິບັດຂຶ້ນມາ ມັນຫຼິ້ນງານເຈົ້າເດ້. ເຮົາກໍເລີຍຕ້ອງເວົ້າກັນນີ້ນະ ດຽວນີ້ ເຕີມນ້ຳນີ້ ຕ້ອງປະກອບປະໂຍຄະທີ່ເໝາະສົມ ແມ່ນບໍ່? ຫັນມາປະກອບປະໂຍຄະທີ່ເໝາະສົມຂຶ້ນມາ ອໍ ກໍແນ່ນອນແຫຼະ ບັນລຸເປັນອະລະຫັນກໍໄດ້ເນາະ ເປັນເສດຖີອັນດັບໜຶ່ງກໍໄດ້ ຄັນບໍ່ປະໝາດເລີນເລີ້. ການບໍ່ຄົບຄົນພານ ເຫັນບໍ່? ການຄົບບັນດິດ ການບູຊາຄົນທີ່ຄວນບູຊາ ນັ້ນກໍເປັນປະໂຍຄະ ຫາກເຮົາເຮັດນະ ຖືກບໍ່? ແຕ່ເຮົາເຮັດຫຍັງວິບັດ ຄົບຄົນພານ ໜີຈາກບັນດິດ ບໍ່ບູຊາສັກກາລະບັນດິດເລີຍ ນີ້ແຫຼະກໍວິບັດໄປ ປະໂຍຄະຂອງເຈົ້າມັນບໍ່ເໝາະສົມເດ້. ລະວັງເດ້ ພວກເຮົາຄືກັນເດ້ ນີ້ໄງ. ແມ່ນຢູ່ ຕອນນີ້ເຮົາອາດຈະຍິ້ມແຍ້ມແຈ່ມໃສເນາະ ມີລົດມີເຮືອນມີຊານດີ ແຕ່ບໍ່ແນ່ເດ້ ບໍ່ມີອີ່ຫຍັງແນ່ນອນໃນໂລກອັນນີ້ ບໍ່ມີອີ່ຫຍັງແນ່ນອນອີ່ຫຼີເດ້. ຫຼາຍໆຄົນມັກມາລົມໃຫ້ອາດຕະມາຟັງ ແຕ່ກີ້ລວຍ ລວຍ ເບິ່ງດຽວນີ້ນະ ໂອ້ຍ ລົດຂີ່ກໍບໍ່ມີ ເຮືອນຢູ່ກໍເຂົາຍຶດແລ້ວ. ນີ້ ເປັນແບບນີ້ກໍມີ ແມ່ອອກເອີຍ. ຕ້ອງລະວັງຂະໜາດໃນໂຕນີ້ນະ ມື້ໜຶ່ງມັນຊິເປັນເຮົາ ເຮົາກໍຕ້ອງທຳໃຈໄວ້ນຳພ້ອມ ເພາະເຮົາອາດຈະໄປເຮັດກຳອີ່ຫຍັງຮ້າຍແຮງເອົາໄວ້ ແລະ ມັນຍັງລໍຖ້າຈັງຫວະ. ເຈົ້ານັ້ນໄປປະກອບກຳອັນໃດອັນໜຶ່ງທີ່ເຮັດບໍ່ດີກັບຜູ້ມີສິນຕື່ມຊະ ເຈົ້າບັດນີ້ ມັນກໍມາເລີຍແຫຼະບັດນີ້ ເກມປຶກມາເລີຍແຫຼະ. ອັນນີ້ຕ້ອງໄດ້ລະວັງ ຢ່າປະໝາດເດີແມ່ໝອນເດີ ຢ່າປະໝາດ. ແມ່ກໍຕ້ອງໄດ້ພະຍາຍາມໃສ່ໃຈໃຫ້ມັນດີເດ້. ເຮົາກໍຕ້ອງໃສ່ໃຈວ່າມັນຕ້ອງເກີດແນ່ນອນຫັ້ນນະ ມັນຕ້ອງເກີດແນ່ນອນ ແຕ່ວ່າມັນຈະເກີດຕອນໃດ? ບໍ່ເກີດຊາດນີ້ ຊາດຕໍ່ໄປມັນກໍຕ້ອງເກີດ ບໍ່ເກີດຕອນນີ້ ອະນາຄົດມັນກໍຕ້ອງເກີດ. ຄັນເຮົາໄດ້ໃສ່ໃຈໄວ້ແບບນີ້ ເຖິງມັນມາເຖິງແທ້ ເຮົາກໍຍັງມີທ່າຮັບແລ້ວ ໄດ້ວາງໃຈມາດົນແລ້ວ ບໍ່ໄດ້ມີທ່າຮັບເລີຍນີ້ ປຸບ ເນາະ. ອັນນີ້ເອີ້ນວ່າປະໂຍຄະເນາະ. ຕໍ່ໄປອຸປະທິບັດນີ້ ອຸປະທິແປວ່າຮູບໂສມທະນົງພັນນະ. ກຳດີບາງຢ່າງນີ້ອຸປະທິວິບັດ ຮູບໂສມທະນົງພັນບໍ່ດີ ກຳດີບໍ່ສົ່ງຜົນ. ຄົນບາງຄົນໃນໂລກນີ້ເພິ່ນບອກວ່າ ເກີດໃນຕະກຸນຂອງທ້າວພະຍາມະຫາກະສັດ ແຕ່ເກີດເປັນຄົນຕາບອດແຕ່ກຳເນີດ ຫູໜວກແຕ່ກຳເນີດ ເປັນຄົນງ່ອຍຄົນເປ້ຍແຕ່ກຳເນີດ. ທັງທີ່ໃນຄວາມດີມັນມີຢູ່ ແຕ່ເຈົ້າຮູບໂສມທະນົງພັນບໍ່ດີ ເຂົາກໍບໍ່ແຕ່ງຕັ້ງໃຫ້ເຈົ້າເປັນທ້າວພະຍາມະຫາກະສັດ. ແມ່ນ ເພາະຫຍັງ? ເພາະອຸປະທິເຈົ້າວິບັດ ເຂົາກໍບໍ່ເອົາເຈົ້າ ແມ່ນບໍ່? ທັງທີ່ບຸນເຈົ້າມີແທ້ ແຕ່ເຂົາບໍ່ເອົາ ເພາະວ່າອຸປະທິເຈົ້າວິບັດ. ເບິ່ງ ເຮັດກຳດີ ອຸປະທິວິບັດບໍ່ສົ່ງຜົນ. ກົງກັນຂ້າມນີ້ລະ ກຳດີມີຢູ່ ອຸປະທິສົມບັດກໍສົ່ງຜົນ ບຸນກໍມີ ຮູບໂສມທະນົງພັນກໍດີ ເຂົາກໍແຕ່ງຕັ້ງເຈົ້າເປັນທ້າວພະຍາມະຫາກະສັດ ແບບນີ້ເນາະ. ເອົາ ຈົບໄປກຳດີບັດນີ້ ຈົບແລ້ວໄດ້ກຳດີໄດ໋. ເອົາ ບໍ່ຈົບບັດນີ້ນະ. ອຸປະທິໂຕນີ້ຄືຂັນຫ້າ ຂັນຫ້າເອົາມຸ່ງໝາຍເຖິງອະໄວຍະວະໂຕນີ້ນະ. ອຸປະທິມີຫຼາຍຢ່າງ ກາມູປາທິກໍມີ ກິເລສູປາທິກໍມີ ຂັນທູປາທິກໍມີ ອະພິສັງຂາຣູປາທິກໍມີ. ກາມູປາທິກໍກາມະຄຸນນັ້ນແຫຼະ ກາມະຄຸນ. ກິເລສູປາທິກໍຄືກິເລດບັດນີ້ ກິເລດ. ຂັນທູປາທິກໍຄືຮ່າງກາຍອະໄວຍະວະທັງໝົດ. ສິ່ງທີ່ຖືກຍຶດເອີ້ນວ່າອຸປາທິ. ຄັນກິເລສູປາທິ ແລ້ວແມ່ນໂຕໄປຍຶດ ກິເລສູປາທິ. ອະພິສັງຂາຮູປາທິ ກໍຄືພວກເຈດຕະນາທີ່ເປັນບຸນ ເປັນບຸນເປັນບາບ ອັນນັ້ນເອີ້ນວ່າອະພິສັງຂາຮູ. ສະນັ້ນເນາະ ອຸປາທິໂຕນີ້ນີ້ຈຶ່ງໝາຍເຖິງອະໄວຍະວະ ຂັນຫ້າ. ຂັນຫ້າເຈົ້າພິກົນພິການ ເອີ້ນວ່າວິວັດ, ຄັນຂັນຫ້າເຈົ້າດີ ເອີ້ນວ່າສົມບັດ. ເອົາມາເບິ່ງເນາະ ຕົງກັນຂ້າມ ກຳຊົ່ວບາດນີ້ ກຳຊົ່ວ ກຳຊົ່ວບາງຢ່າງບາດນີ້ ການລະສົມບັດບໍ່ສົ່ງຜົນ ມັນຍັງເປັນການສົມບັດຢູ່. ພະລາຊາຊົງທຳ ຄົນທັງຫຼາຍມີສິນມີທຳ ເຖິງເຈົ້າມີກຳຊົ່ວ ມັນກໍບໍ່ສົ່ງຜົນ. ຢ່າງເຊັ່ນ ມະນຸດຕົ້ນກັບ ມາຈາກຫຍັງ? ເຮົາຮຽນກັນມາແລ້ວ ມະນຸດຕົ້ນກັບມາຈາກຫຍັງ? ເທວະດາຊັ້ນອາພັດສະລາພົມ ແມ່ນບໍ່? ມາປະຕິສົນທິອາຍຸຄົນຈັກປີ? ອະສົງໄຂປີ. ໃນຊ່ວງນັ້ນນະ ບໍ່ມີຜູ້ໃດບໍ່ມີສິນບໍ່ມີທຳ ບໍ່ມີ ຜູ້ໃດກໍຈິດໃຈດີງາມໝົດ. ຖາມວ່າກ່ອນໜ້າທີ່ເຂົາຈະໄປເປັນພົມ ເຂົາເຮັດຄວາມຊົ່ວເອົາໄວ້ບໍ່? ແນ່ນອນ ມັນມີໝົດອະ ທຸກຄົນເຮັດຄວາມຊົ່ວ ເຄີຍຂ້າສັດ ລັກຊັບ ປະພຶດຜິດໃນກາມ ຕ່າງກັນແຕ່ວ່າຕາຍລາວສາມາດຈະເລີນຊານໄດ້ ລາວໄປເກີດເປັນພົມ ເຫັນບໍ່? ຕາຍຈາກພົມແລ້ວມາເກີດໃນຍຸກທີ່ຍັງມີສິນມີທຳກັນຢູ່ ຍັງມີຄຸນນະທຳກັນ. ຍຸກນັ້ນກໍເລີຍຊົ່ວບໍ່ມີໂອກາດສົ່ງຜົນເທື່ອ. ເພິ່ນເລີຍບອກວ່າ ກຳຊົ່ວບາງຢ່າງ ການສົມບັດຍັງບໍ່ສົ່ງຜົນ. ແຕ່ເວລາການວິບັດຂຶ້ນມານີ້ ຫຼິ້ນງານໜັກເລີຍ ຫຼິ້ນງານໜັກເລີຍ ການວິບັດຂຶ້ນມາ. ພະລາຊາກໍບໍ່ຊົງທຳ ຊາວບ້ານຊາວເມືອງກໍບໍ່ຊົງທຳ. ຕອນນັ້ນແຫຼະ ຜູ້ມີກຳຊົ່ວກໍຈະຖືກຫຼິ້ນງານໜັກ ຫຼິ້ນງານໜັກເລີຍ. ເພາະຊ້ຳກຳຊົ່ວ ກຳຊາກເຂົາເອີ້ນວ່າ ຄືເຮົາເວົ້າເມື່ອກີ້ນີ້ແຫຼະ. ເວລາມາຫຼິ້ນງານແລ້ວກໍນ້ຳຖ້ວມນຳ ທັງໄຟໄໝ້ຕື່ມຊ້ຳອີກ. ອີ່ຫຍັງສັບປະປິເລີຍນະ ມັນຫຼິ້ນງານເຂົ້າໄປ. ຢູ່ຕ່າງປະເທດລະແມ່ນຂ້າກັນເນາະ ເສິກສົງຄາມເກີດຂຶ້ນ ການວິບັດເດ້ ພະລາຊາກໍບໍ່ຊົງທຳ ຊາວບ້ານຊາວເມືອງບໍ່ຊົງທຳ ຕີກັນຂ້າກັນ ລຳບາກບໍ່ລະບາດນີ້? ລຳບາກ. ເນາະ ຮອດແລ້ວ ເຮັດອັນບອກໄວ້ ເຈົ້າກໍວ່າ ກໍບໍ່ໄດ້ ບໍ່ໄດ້ກິນ ນີ້ ນີ້ເອີ້ນວ່າການວິບັດ. ໂອ້ ເນາະ ເປັນຕາອີ່ຕົນເນາະ ແລະ ພວກເຮົາກໍເປັນຜູ້ໜຶ່ງໃນຫັ້ນອີກເດ້ນີ້ ທີ່ຍັງບໍ່ພົ້ນເດ້ ພວກເຮົານີ້ ມື້ໃດມື້ໜຶ່ງກໍຕ້ອງເປັນເຮົານີ້ແຫຼະ. ຕອນນີ້ຄິວເຂົາເຈົ້າ ຄິວເຂົາເຈົ້າຊື່ໆເດ້ ແລະ ຈະມາຮອດເຮົາມື້ໃດມື້ໜຶ່ງ. ເອົາ ມັນຕ້ອງປ່ຽນກັນເປັນຢູ່ນີ້ເດ້. ພຸດທະເຈົ້າກໍບອກແລ້ວ ເຈົ້າເຫັນແບບໃດ ເຈົ້າຟັນທົງໄດ້ເລີຍວ່າ ເຈົ້າເຄີຍເປັນມາໝົດແລ້ວ ເຄີຍເປັນມາໝົດແລ້ວ. ຕໍ່ເນາະ ກຳຊົ່ວບາງຢ່າງ ຄະຕິສົມບັດບໍ່ສົ່ງຜົນບາດນີ້. ສົມມຸດແມ່ອອກນ້ອຍນີ້ ມັກຮ້າຍຜົວ ດີຫຼືຊົ່ວ? ຊົ່ວ. ສົມມຸດເນາະ ສົມມຸດວ່າອິດສາໝູ່ ດີຫຼືຊົ່ວ ແມ່ອອກໝອນ? ຊົ່ວ. ມັກດ່າມັກວ່າເນາະ ມັກໂລບຢາກໄດ້ຂອງໝູ່ ວ່າເປັນມິດສາທິດຖິ ເຫັນຜິດຢູ່. ແຕ່ວ່າຕອນໃກ້ຕາຍນັ້ນມີຄວາມເຫັນສົມບູນ ສິນກໍດີຕອນໃກ້ຕາຍ ຕາຍແລ້ວໄປເກີດໃນສະຫວັນ ຄະຕິສົມບັດ. ແມ່ນຫຍັງລະ ຈະໄປສົ່ງຜົນໃຫ້ລາວ ວ່າລາວສະເຫວີຍສຸກຢູ່ສະຫວັນພຸ້ນນະ. ອັນນີ້ກໍຖືກດັອກໄວ້ກ່ອນ ກຳຊົ່ວນີ້ ຈະໝົດບໍ່? ບໍ່ມີທາງໝົດ. ມັນລໍຖ້າຢູ່ ຢ່າພາດລົງມາເດີ ມັນກໍບອກຢ່າພາດລົງມາ. ເຈົ້າລົງມາເຈົ້າຈະເຈັບໜັກ. ກໍຄືຕອນເຮົາໃຊ້ ເຮົາລ້າງນ້ຳ ແມ່ນ ຕັກນ້ຳອອກ. ການສະເຫວີຍກໍຄືສະເຫວີຍໂຕທີ່ເຮົາສັ່ງສົມນັ້ນແຫຼະ. ໄປເປັນເທວະດາກໍສະເຫວີຍຜົນຂອງບຸນເກົ່າ. ຄັນເຈົ້າບໍ່ເຮັດບຸນໃໝ່ ມັນກໍແຫ້ງລົງ ແຫ້ງລົງ ແຫ້ງລົງນີ້ນະ ດຽວນີ້ເຕັມຂຶ້ນເລື້ອຍໆ. ອັນນີ້ຄືກັນ. ເປັນຫຍັງມັນຄືບໍ່ສົ່ງຜົນ? ຄະຕິສົມບັດຄ້ານໄວ້ກ່ອນ. ແຮ່ງໄປເກີດເປັນພົມຊະ ແຮ່ງໂທສະກໍບໍ່ມີເລີຍ ອັນນັ້ນແຮ່ງທຸກຫຼາຍກວ່າເກົ່າ. ອາຍຸກໍເປັນຫຼາຍກັບ ຫຼາຍຮ້ອຍຫຼາຍພັນກັບຕື່ມອີກ ແມ່ນບໍ່? ແບບນີ້ເນາະ ນີ້ເອີ້ນວ່າຄະຕິສົມບັດຄ້ານໄວ້. ຄັນຄະຕິວິບັດເດ້ ກຳຊົ່ວມັນໄດ້ຄະຕິວິວັດໄປລົງນະລົກຕື່ມ ຫຼືລົງເປັນສັດເດຍລະສານ ມັນຫຼິ້ນງານເຈົ້າເລີຍບາດນີ້. ໄປເປັນສັດເດຍລະສານກໍບໍ່ໃຫ້ເຈົ້າສະເຫວີຍຜົນຂອງບຸນເລີຍ ແມ່ອອກນ້ອຍ. ສົມມຸດແມ່ອອກນ້ອຍໄປເກີດເປັນປາໃນຄຳ ໄປເກີດເປັນປາໃນຄຳຊະ. ມັງກອນໄປຫຼຽວເຫັນ ໂອ້ ປາໂຕນີ້ເປັນຕາແຊບ ດຶກເບັດລົງໄປອ່ອຍແມ່ອອກນ້ອຍ ແມ່ອອກນ້ອຍຄາບກຶບ ມັງກອນລາກຂຶ້ນມາ ລາກຂຶ້ນມາແລ້ວລາວບໍ່ໄປທຸບໃຫ້ຕາຍບາດດຽວເດ້ ລາວເອົາໄປຈຸ່ມລົງໝໍ້ນ້ຳມັນຮ້ອນເຄິ່ງໂຕ. ລາວຈຸ່ມລົງມາໃນໝໍ້ນ້ຳມັນເຄິ່ງໂຕ ອີກເຄິ່ງໜຶ່ງລາວແຫກ ແຫກ ແຫກ ແຫກໃຫ້ເປັນຕອນເປັນຕອນໄປ ແຕ່ບໍ່ຕາຍ ແມ່ອອກນ້ອຍບໍ່ທັນຕາຍ. ມັງກອນກໍຕິດຊັອດລົງໄປອີກບາດໜຶ່ງອີກ ແສບທໍລະມານຕື່ມອີກ. ອີ່ຫຍັງກໍອັນຫຶນໆນະ ເອົາວາຊາບິມາຍັດລົງໄປ ໂອ້ຍ ເປັນອາຫານຂອງມັງກອນ. ນີ້ ການວິບັດແລ້ວມັນສົ່ງຜົນບໍ່ບາດນີ້? ຂໍອະໄພ ຄະຕິວິບັດ ມັນສົ່ງຜົນແລ້ວບາດນີ້. ມັນບໍ່ສົ່ງຜົນໃຫ້ແບບນີ້ ແຕ່ວ່າມັນໜັກກວ່າເກົ່າອີກອະ. ມັນຫຼິ້ນງານເຈົ້າໜັກເລີຍ. ເອົາອອກມັນ ນັ້ນແຫຼະ ນັ້ນແຫຼະ ກໍຕ້ອງເປັນນະ ເຮົາກໍບໍ່ພົ້ນນະດຽວນີ້ ເພາະພວກເຮົາກໍເຄີຍຂ້າເຂົາມາແລ້ວ. ໝົດຈີນາຍຈັກໂຕລະ ແມ່ອອກ ໝົດຈີນາຍຈັກໂຕລະ? ອັນໄປຫັກຄໍຈີນາຍລະດຶງກົ້ນຈີນາຍ ດຶງໄສ້ວືດຫັ້ນນະ ລະວັງພວກແມ່ອອກອະ. ຄັນຍັງບອກ ຍັງພາກັນມາເຮັດແບບນີ້ຢູ່ ບໍ່ຢາກໄປສະຫວັນນິບພານອີ່ຫຍັງ ລະວັງ ແມ່ອອກຊິດຶງກົ້ນຂາດອີກຫຼາຍຊາດເຕີບແລ້ວນີ້. ຕັດກົ້ນຫອຍຈັກໂຕແລ້ວ ຫອຍຈູບອັນນັ້ນນະ ລະວັງໂລດ. ຄັນຍັງບໍ່ຢາກບັນລຸມັກຜົນນິບພານ ມັນກໍຊິເຮັດຫຼິ້ນງານເຈົ້າຢູ່ຫັ້ນແຫຼະ. ມັນນັ້ນເປັນອີ່ຫຼີແບບນີ້ ແມ່ນບໍ່? ອາດຕະມາເຫັນເຂົາເຈົ້າ ພວກເສດຖີເຂົາເຈົ້າຫັ້ນນະ ເຂົາເຈົ້າມັກອັນຢາຊູກຳລັງຫັ້ນນະ ເອົາລິງໂຕເປັນໆມັດແອ້ແລ່ນເອົາໄວ້ ເອົາໄຟເບີລູກໝູນະ ກະໂຫຼກສະໝອງ ບໍ່ທັນຕາຍເດ້ ຕັດກະໂຫຼກສະໝອງອອກມາ ງະກະໂຫຼກສະໝອງ ຕັກກິນສະໝອງ. ອໍ ແລະເຮັດແບບນີ້ເຈົ້າຈະບໍ່ຖືກ ລັກສະນະແບບນີ້ມັນຊິເປັນໄປໄດ້ ຕະກີ້ລ້ານຊາດອີກອະ. ຕອນເຈົ້າເຮັດໃຫ້ໝູ່ເຈົ້າບໍ່ຄິດເດ້ ເຈົ້າບໍ່ຄິດວ່າມັນມີໂທດ ບາດເຈົ້າເຈີກັນໜັກກວ່າເຂົາອີກ. ຜູ້ກິນນັ້ນກໍມີສ່ວນແຫຼະ ເພາະວ່າມີການເຮັດແບບນັ້ນ ຜູ້ຂາຍກໍມີສ່ວນຄືກັນເຮັດແບບນັ້ນ. ອາດຕະມາເຫັນເຂົາເຈົ້າອອກຂ່າວ ມີເດັກນ້ອຍຜູ້ໜຶ່ງເກີດອອກມາ ກະໂຫຼກຫົວບໍ່ມີ ມີຕັ້ງແຕ່ຄາໜ້າຜາກນີ້ລົງ. ອັນນີ້ກໍຊິ ອັນນີ້ເປັນສະໝອງເຕັ້ນຍຸບໆໆໆຢູ່ກະໂຫຼກ ກຸ້ມຫົວບໍ່ມີ. ອາດຕະມານຶກເຖິງເລື່ອງນີ້ເລີຍ ນຶກເຖິງເລື່ອງອັນໂຕລິງຖືກຕັດກະໂຫຼກນີ້ເລີຍ. ເລີຍສະແດງວ່າເຂົາຫັ້ນນະ ບໍ່ເຂົ້າເຖິງຂັ້ນນະລົກ ກັບມາເປັນມະນຸດກໍຍັງເປັນແບບນີ້ຢູ່. ກວ່າບາດນີ້ມັນຈະງອກຂຶ້ນມາ ບໍ່ປູກໃຫ້ມັນງອກຂຶ້ນມາຫຸ້ມສະໝອງໄດ້ບໍ່ ອີກເລື່ອງໜຶ່ງອີກ ບໍ່ແມ່ນງ່າຍອີກແນວໜຶ່ງ. ແຕ່ວ່າມັນບໍ່ມີເລີຍ. ອັນນີ້ກໍດີເດ້ ມີກະໂຫຼກເດ້ນີ້ ບໍ່ມີເລີຍກະໂຫຼກນີ້ ມີແຕ່ຄາໜ້າຜາກນີ້ຫຍັງວະ ຜົມມັນຊິໄປມີຢູ່ໃສ ມັນມີອັນເປັນສ່ຳນີ້. ກໍເລີຍນຶກໄປເຖິງຜູ້ທີ່ເຂົາເຈົ້າໄປກິນແບບນັ້ນຫັ້ນນະ ເພາະເຂົາວ່າເປັນຢາຊູກຳລັງ ເຂົາໃຫ້ມີເຫື່ອມີແຮງ ບໍ່ ຢາທາດຂອງຈີນຂອງຫຍັງເຂົາເຈົ້າຫັ້ນນະ ແມ່ນບໍ່? ກໍເລີຍວ່າ ໂອ້ ແມ່ແປມກໍເປັນເຄີຍຢູ່ບໍ່ຫັ້ນນະ? ແມ່ເຄີຍກໍໃຫ້ລືມມັນຊະເດີ ເນາະ. ອັນນັ້ນເຮົານີ້ຢ່າໄປເຮັດເດັດຂາດເລີຍ ຢ່າໄປເຮັດເດັດຂາດ. ແຕ່ວ່າມັນດັນແຊບເນາະ ມັນດັນເຮັດໃຫ້ເຂົາເຈົ້າມີກຳລັງຫັ້ນນະ. ຄົນບໍ່ສະຫຼາດນະເຮັດແບບນັ້ນນະ ມັນຈະສ້າງທຸກໃຫ້ຕົວເອງໃນອະນາຄົດນະ. ຄົນສະຫຼາດນີ້ນະບໍ່ເຮັດນະຄັບ. ຫວຽດນາມ ແມ່ນ ຢູ່ຫວຽດນາມ ຢູ່ຈີນ ຢູ່ຫຍັງມັນມີແບບນີ້. ມາຕໍ່ເນາະ ຕໍ່ປະ ກຳຊົ່ວບາງຢ່າງ ບາດນີ້ ປະໂຍຄະສົມບັດ ຄ້ານໄວ້ບໍ່ສົ່ງຜົນ. ເຮັດກຳຊົ່ວມາຢູ່ກໍຈິງ ແຕ່ວ່າເພິ່ນຫຼັງຈາກມາເປັນມະນຸດແລ້ວ ເຮັດແຕ່ແນວດີໆ ເພິ່ນນີ້ ບໍ່ປະໝາດໃຊ້ຊີວິດນີ້ ບໍ່ປະໝາດ ບໍ່ເລີນເລີ້ ມີສະຕິໃນການໃຊ້ຊີວິດ. ອັນພໍທີ່ທຸກເພິ່ນກໍບໍ່ທຸກຄືໝູ່ ພໍຊິວິບັດກໍບໍ່ວິບັດຄືໝູ່ ເຮັດການໄກໄວ້. ໂອ້ ຄັນຫາກວ່ານ້ຳຖ້ວມ ເຮົາຄວນມີອັນນີ້ໄວ້ກ່ອນເດ້ນີ້. ຖ້າໂຄວິດມາຊະນີ້ໄດ໋ ເຮົາມີອັນນີ້ໄວ້ນີ້ໄດ໋ ມັນບໍ່ລຳບາກເດ້. ເຮົາຊື້ທອງໄວ້ມັນບໍ່ຫຼຸບເດ້. ເພິ່ນປະກອບແຕ່ປະໂຍຄະທີ່ເໝາະສົມເອົາໄວ້ເພິ່ນນີ້ນະ. ຮອດຄາວທີ່ມັນເປັນໄປນັ້ນ ເພິ່ນກະບໍ່ເປັນທຸກຄືໝູ່ ເພາະເພິ່ນມີປະໂຍຄະທີ່ເໝາະສົມ. ກະຊັ້ນກຳຊົ່ວມີບໍ່? ມີ. ແຕ່ວ່າເຮົາປະກອບປະໂຍຄະເໝາະສົມ ປະໂຍຄະນັ້ນມັນກໍເລີຍຄ້ານໄວ້ແດ່ບາງຢ່າງ ຄ້ານໄວ້ບາງປະການ ທັນບໍ່? ທັນ. ອັນນີ້ເອີ້ນວ່າປະໂຍຄະ. ຫາກປະໂຍຄະວິບັດຂຶ້ນມາເດ້ ອັນກຳຊົ່ວກໍມີບໍ່ແຮງແລ້ວ ແຕ່ຜັບແຕ່ບາ ກິນແຕ່ເຫຼົ້າ ເມົາສຸລາ ຊິງຢູ່ບໍ່ເຊົາ ຫ້ວຍ ມັນກໍຕາຍເທົ່ານັ້ນລະບໍ່? ກໍເສົາໄຟຟ້າແຫຼະ ຊິມີຫຍັງແມ່ນບໍ່? ບາງເທື່ອກໍແຂ້ງຫັກຂາຫັນ ຖືກຕັດຂາຊະ ສະໝອງເສື່ອມຊະ ຖືກຜ່າກະໂຫຼກຊະ. ອາດຕະມານຶກເຖິງເດັກນ້ອຍບ້ານອາດຕະມາຜູ້ໜຶ່ງ ເດັກນ້ອຍລະກິນຢາແຕ່ນ້ອຍພຸ້ນ ກິນຢາມັນເລີ່ມຂີ້ລັກ ລັກມັນບໍ່ລັກບ່ອນອື່ນ ລັກເງິນພະບາດນີ້ ລັກເງິນນຳຕູ້ບໍລິຈາກຂອງວັດຫັ້ນນະ ຫຼາຍເທື່ອຕໍ່ຫຼາຍທີລະບໍເນາະ. ມື້ໜຶ່ງເພິ່ນກໍເລີ່ມ ອາຍຸເລີ່ມຫຼາຍຂຶ້ນ 15 16 ໄປຫັ້ນນະ ກໍເລີ່ມໄປທ່ຽວກັບໝູ່ໃນເມືອງ ເຂົ້າມາໃນວຽງນີ້ແຫຼະ ໄປທ່ຽວເທັກທ່ຽວບາ ເຮັດໄປກັບໝູ່ໆ ແລ້ວໄປຜິດເຂົາ ຕົວເອງລະບໍ່ຮູ້ ຍ່າງອອກມາ ໄມ້ສັງໄພ ອັນຊິເອົາແອ້ໃຜ ໄມ້ສັງໄພອັນແໜ້ນໆໜາໆ ປາດເຂົ້ານີ້ ກະໂຫຼກລ້າວ ເລືອດຄ້າງໃນສະໝອງ ໄດ້ໄປຜ່າ ຕັດກະໂຫຼກອອກເລີຍ. ອັນນີ້ນີ້ໄປຫາອາດຕະມາຍັງໜຶ່ງຢູ່ ເວົ້າກໍເວົ້າບໍ່ໄດ້ ຢູ່ ເວົ້າກ່ອນຊິອອກຄຳໜຶ່ງ ບໍ່ທຳມະດາ. ດີແຕ່ວ່າລອດ ບໍ່ຮູ້ວ່າຕອນນີ້ນີ້ຈອດກັນຫຼືຍັງ ກັນກະໂຫຼກເພິ່ນນີ້ນະ. ຄາຍແຕ່ວ່າເພິ່ນຍັງບໍ່ທັນອາຍຸແກ່ຫຼາຍຫັ້ນນະ ອາຍຸ 15 16 ປີຫັ້ນນະ ມັນກໍຍັງໂປ່ງຂຶ້ນໄດ້ເນາະ ແມ່ນບໍ່? ແລ້ວມາຄິດ ໂອ້ຍເນາະ ເວລາກຳຊົ່ວມັນສົ່ງຜົນນີ້ນະ ມັນເລ່ນງານເຈົ້າອີ່ຫຼີ ເຈົ້າປະກອບປະໂຍຄະວິບັດນີ້ນະ. ກຳຊົ່ວທຸກຄົນເຄີຍເຮັດມາຢູ່ແລ້ວແມ່ນບໍ່? ແຕ່ວ່ານັ້ນໄປປະກອບປະໂຍຄະວິບັດໃນປັດຈຸບັນນີ້ ມັນກໍວິບັດເຂົ້າໄປອີກ ໄປທ່ຽວເທັກທ່ຽວບາ ທ່ຽວບ່ອນທີ່ມັນຜິດປ້ອງຕ້ອງຖຽງກັນ ຍັງໄປຮ້ອງໂວຍວາຍໃສ່ໝູ່ອີກຈັ່ງຊີ້ ມັນຊິໄປເຫຼືອວ່າຈັ່ງຊີ້ແມ່ນບໍ່? ອັນນີ້ເອີ້ນວ່າປະໂຍຄະວິບັດເນາະ. ນີ້ແລງມາປຸບເຈັບເລີຍ ບໍ່ທັນທີ ແລງມາແລ້ວມັນມີແນວເລີຍ ມັນປະໂຍຄະວິບັດນີ້ ອາດຈະບໍ່ແມ່ນກຳນັ້ນໂດຍຕົງສົ່ງຜົນ ກຳເກົ່າເຈົ້າກໍເຄີຍເຮັດມາແລ້ວນະ ແຕ່ຕອນນີ້ມັນມາເບີກທາງໃຫ້ອີກນະ. ທັນບໍ່? ມາຕໍ່ເນາະ ກຳຊົ່ວບາງຢ່າງ ບາດນີ້ ອຸປະທິສົມບັດ ຄ້ານໄວ້ບໍ່ສົ່ງຜົນ. ແມ່ນຢູ່ ເຈົ້າເຮັດກຳຊົ່ວມາຫຼາຍອັນຫຼາຍຢ່າງແມ່ນບໍ່? ບໍ່ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ໃນຕະກຸນເລີຍ ເກີດໃນຕະກຸນຂໍທານ ຕະກຸນຄົນຍາກຈົນ ດັນມີຮູບໂສມທະນົງພັນງົດງາມເພິ່ນນີ້ ພວກເສດຖີ ພວກມະຫາລາຊາເຂົາເຫັນ ເອົາໄປລ້ຽງເປັນລູກກ່ອນ ຫຼືວ່າບາງຄົນກໍເອົາໄປເຮັດເປັນເມຍກ່ອນ ກໍເລີຍໄດ້ດີມີສຸກໄປ. ແຕ່ວ່າກຳຊົ່ວລາວເຮັດມີບໍ່? ມີ ແຕ່ວ່າມັນອຸປະທິລາວດັນດີ ອະໄວຍະວະລາວສົມບູນ ຜິວພັນງົດງາມ ມັນກໍເລີຍເປັນເຫດໃຫ້ຄ້ານໄວ້ ບໍ່ໃຫ້ຕົວນີ້ໄດ້ສົ່ງຜົນ. ອັນນີ້ເອີ້ນວ່າອຸປະທິສົມບັດ. ຖ້າຫາກວ່າອຸປະທິວິບັດເດ້ບາດນີ້ ກຳຊົ່ວມັນກໍມີພໍແຮງແລ້ວ ເຈົ້າຍັງມີອະໄວຍະວະບໍ່ສົມບູນຕື່ມອີກ ເບິ່ງກໍບໍ່ອອກບາດນີ້ແມ່ອະມວນ ເຂົາຖົມຂີ້ກະເທີໃສ່ພຸ້ນ ບໍ່ແມ່ນແຕ່ທຳມະດາແມ່ນບໍ່? ແມ່ນຫຼືບໍ່ແມ່ນນີ້? ໄອ້ທຸກຍາກກໍພໍແຮງແລ້ວ ຕະກຸນຕ່ຳກໍພໍແຮງແລ້ວ ຈັ່ງມາຂີ້ຮ້າຍທ້າຍເປເຂົ້າໄປອີກ ເປັນງ່ອຍ ປາກແຫວ່ງ ດັງເວີກຕາ ພິກົນພິການ ແຂນຂາ ອະໄວຍະວະບໍ່ດີ ເຂົາຖົມນ້ຳລາຍໃສ່ຕື່ມຊະອີກ. ຄືອິນເດຍ ຄືເຮົາໄປເຫັນ ຜິວພັນບໍ່ງົດງາມ. ແມ່ນ ປະມານນັ້ນແຫຼະ ອະໄວຍະວະບໍ່ດີ ສະຫຼຸບລວມໆກໍຄື ກຳຊົ່ວມັນກໍເລ່ນງານຕໍ່ເລີຍ ເລ່ນງານຕໍ່ເລີຍ. ນີ້ເປັນເນາະ ສະແດງວ່າມີຈັກຢ່າງເນີ້ຍ? ກຳຊົ່ວກໍມີແປດອົງປະກອບ ການວິບັດ ການສົມບັດ ຄະຕິວິບັດ ຄະຕິສົມບັດ ປະໂຍຄະວິບັດ ປະໂຍຄະສົມບັດ ອຸປະທິວິບັດ ອຸປະທິສົມບັດ ແມ້ແຕ່ກຳດີກໍແປດ ກໍເລີຍເປັນ 16 ປະການ ການຊັ້ນເຮົາຈະບອກວ່າ ຂ້ອຍເຮັດດີມາແລ້ວ ຂ້ອຍເຮັດດີ ຂ້ອຍບໍ່ຢ້ານຫຍັງ. ຢ່າວ່າ ຢ່າປະໝາດ. ທຸກຄົນເຮັດດີມາຫຼາຍກ່ອນເຈົ້າກໍມີ ແຕ່ວ່າຄວາມຊົ່ວມັນກໍລໍຖ້າຢູ່ ມັນກໍໄດ້ໂອກາດສົ່ງຜົນ. ຄັນຊັ້ນເຮົານີ້ກໍເລີຍຕ້ອງຟ້າວຂົນຂວາຍໃນຄຸນງາມຄວາມດີໃຫ້ຫຼາຍທີ່ສຸດນັ້ນແຫຼະ. ຫຼາຍສ່ຳໃດລະແມ່ໝອນ? ເທົ່າທີ່ຈະຫຼາຍໄດ້ ຈົນກວ່າອະລະຫັນຕະມັກຈະເກີດຂຶ້ນ. ຄັນຍັງບໍ່ທັນອະລະຫັນຕະມັກເກີດຂຶ້ນ ກະເຮັດດີຕໍ່ໄປ ສັ່ງສົມຕໍ່ໄປ. ນີ້ເອີ້ນວ່າກຳອຸປະປີລິກະກຳ. ອຸປະປີລິກະກຳ ຄືມັນໄປບຽດບຽນກັນ ມັນໄປບຽດບຽນກັນ. ກຳດີບຽດບຽນກຳຊົ່ວໃຫ້ໄດ້ສົ່ງຜົນໜ້ອຍລົງ, ກຳຊົ່ວບຽດບຽນກຳດີໃຫ້ໄດ້ສົ່ງຜົນໜ້ອຍລົງ. ຢ່າງເຊັ່ນຕອນເຮົາໃຫ້ທານແມ່ນບໍ່? ຕອນເຮົາໃຫ້ທານຫັ້ນນະ ພໍໃຫ້ທານປຶບ ດັນມາຕຳຂ້ອຍນ້ອຍໃຈ. ເອົາ ສົມມຸດວ່າແມ່ອອກຕຸ້ຍເຫຼື້ອມໃສອາຈານໂນຫຼາຍ ໄປຖວາຍທານກັບອາຈານໂນ ຫາແຕ່ແນວດີໆໃຫ້ອາຈານໂນນີ້ນະ. ບໍ່ວ່າອາຈານແຊມດອກ ແຕ່ວ່າອາຈານໂນ ຫາແຕ່ແນວດີໆໃຫ້ ໃຈຂະໜາດເລີຍໄດ້ຖວາຍທານ. ບາດພາຍຫຼັງມາຄຽດໃຫ້ເພິ່ນ ແທ້ຂ້ອຍກໍບໍ່ຫາໃຫ້. ເປັນຫຍັງບາດນີ້? ໂທສະ ແມ່ນບໍ່? ໂທສະມັນເກີດຂຶ້ນ. ແທ້ຂ້ອຍກໍບໍ່ຫາໃຫ້ ແທ້ຂ້ອຍກໍບໍ່ຫາໃຫ້. ແມ່ນຫຍັງໂທສະນີ້ ແມ່ນບໍ່? ຕອນໃຫ້ທານເປັນຫຍັງ? ເປັນບຸນ. ບາບນີ້ນະ ບາບໃໝ່ໄປບຽດບຽນຜົນຂອງທານ. ເຈົ້າລວຍຢູ່ ເຈົ້າເຮັດທານມາດີ ຍິນດີໃນການບໍລິໂພກ. ມີເສື້ອກະໃສ່ແຕ່ພື້ນເກົ່າໆນັ້ນ, ອາຫານກະກິນແຕ່ແນວບໍ່ດີ, ລົດກະໃສ່ແຕ່ຄັນອີ່ຫ່ານັ້ນ, ຄັນຮົ່ມກະຄັນຮົ່ມບໍ່ດີ, ຍ່າງຕ່າງໆ ອັນແນວບໍ່ດີນັ້ນ. ເຫັນບໍ່? ຍ້ອນຫຍັງ? ນີ້ ກຳດີຖືກກຳຊົ່ວໄປບຽດບຽນ. ກຳດີສົ່ງຜົນໃຫ້ມີຊັບແລ້ວເດ້, ແຕ່ກຳຊົ່ວຍັງໄປບຽດບຽນໃຫ້ບໍລິໂພກແຕ່ແນວບໍ່ດີນັ້ນຢູ່. ນີ້ ປະຕິຄະທີ່ເອີ້ນວ່າປະໂຍຄະວິວັດ ນີ້ນະ ເຮົາເອີ້ນມັນວ່າ ກຳດີບຽດບຽນກຳຊົ່ວ. ກຳດີບຽດບຽນກຳຊົ່ວເນາະ, ກຳຊົ່ວກໍບຽດບຽນກຳດີ ໂຕນີ້ ກຳຊົ່ວມາບຽດບຽນກຳດີ. ບາງຄົນນີ້ ໂອ້ຍ ເຮັດບໍ່ດີມາ ເກີດໃນຕະກຸນທຸກຍາກກໍຈິງ ແຕ່ວ່າເພິ່ນກໍໃສ່ໃຈໄດ້ດີໆ ໃສ່ໃຈດີໆ. ເປັນບຸນບໍ່ໃສ່ໃຈດີອະ? ຂອງທານກໍຊິມີຫຍັງຂອງທານ ຂະໜົມກໍຂະໜົມຫຳຊ້ຳ ມັນເຂົາເຮັດຊ້ຳນະ ດຽວນີ້ ເຮັດຫຳເຮັດຂະໜົມມັນກໍໄດ້ ໃສ່ໃຈດີໆ. ໃຫ້ໄປແລ້ວບໍ່ແມ່ນແຕ່ໃຫ້ລ້າບັດນີ້ ຂ້ອຍໄດ້ໃຫ້ທານດີແລ້ວເນາະ ຈະແມ່ນຂ້ອຍໄດ້ເຮັດດີເນາະ ນຶກແຕ່ແນວນີ້ ເພິ່ນນີ້ເນາະ. ບາງເທື່ອກໍຕອນນັ້ນນຶກໂກດພະໜ້ອຍໜຶ່ງຢູ່ ເຮີ້ຍ ພະອົງນີ້ເນາະ. ພາຍຫຼັງມາ ໂອ້ ເພິ່ນມີຄຸນດີເດ້ ດີເນາະ ມື້ນັ້ນເຮົາໄດ້ໃຫ້ທານກັບເພິ່ນ ໄດ້ກາບໄຫວ້ເພິ່ນ. ນີ້ພາຍຫຼັງເຖິງປະຕິຄະເກີດຂຶ້ນຕອນນັ້ນກໍຈິງ ແຕ່ວ່າກຳດີນີ້ມັນກໍເລີຍໄປບຽດບຽນ ເຮັດໃຫ້ໄດ້ສະເຫວີຍວິບາກທີ່ດີຍິ່ງໆຂຶ້ນໄປ. ອັນນີ້ເອີ້ນວ່າ ອຸປະປີລິກະກຳ. ຊົ່ວໂມງໜ້າຈັ່ງມາອະທິບາຍອຸປະຄາຕະກະກຳ. ຊົ່ວໂມງນີ້ພັກຜ່ອນຈັກໜ່ອຍກ່ອນ.